ທັກທາຍສະບາຍດີໝົດທຸກທ່ານທີ່ເຂົ້າມາຢູ່ໃນຫ້ອງປະຊຸມຂອງເຮົາ. ມື້ນີ້ເຮົາກໍຈະມາລົງເລິກເລື່ອງແຜນການຕະຫຼາດຂອງບໍລິສັດ King of Rich ເນາະ, ເປັນແພລດຟອມນ້ອງໃໝ່ທີ່ກຽມກັນ ແລ້ວກໍພາກັນເອົາແພລດຟອມນີ້ໄປຂະຫຍາຍຕໍ່ ເພື່ອສ້າງຄວາມສຳເລັດໃຫ້ກັບຄອບຄົວເຮົາເອງ. ດັ່ງນັ້ນແພລດຟອມຕົວນີ້ກໍຖືວ່າລົງທະບຽນເນາະ, ລົງທະບຽນນຳໃຊ້ ຫຼືວ່າຊື້ລິຂະສິດນີ້ພຽງແຕ່ 1 US ດອນລາເນາະ. ຖ້າເປັນເງິນບາດນີ້ກໍປະມານ 35 ບາດ ເປັນເງິນກີບ. ຕອນນີ້ໄລ່ເຣດຢູ່ທີ່ 26,000 ກີບເນາະ, 26,000 ກີບ. ແຕ່ໃນອະນາຄົດກໍຈະມີການປັບປ່ຽນໄປ. ແລ້ວກໍຖ້າເປັນອັນອິນໂດເນເຊຍກໍຢູ່ທີ່ 30,000 ເງິນຂອງອິນໂດເນເຊຍເນາະ. ແລ້ວກໍອັນນີ້ເປັນມາເລເຊຍ ແມ່ນບໍ່? ມາເລເຊຍຫົກ. ນີ້ກໍຄືອີງໃສ່ອັດຕາແລກປ່ຽນເນາະ ຂອງເງິນດອນລາ, ແຕ່ວ່າເຮົາບໍ່ໄດ້ປ່ຽນໂດຍຕົງ, ມັນກໍເລີຍວ່າໃຊ້ເຣດຄ່ອນຂ້າງສູງແດ່. ດັ່ງນັ້ນຕອນນີ້ນີ້ ໂຕນັ້ນແທ່ນບໍ່ສຳຄັນເນາະ, ບໍ່ສຳຄັນເລື່ອງຕົ້ນທຶນ, ມັນກໍຖືວ່າຫຼຸດລື່ນກັນ ໄລ່ເລ່ຍກັນເລັກໆນ້ອຍໆ. ຕອນນີ້ຖືວ່າແພລດຟອມຂອງເຮົາຂະຫຍາຍໄປແລ້ວ 21 ປະເທດເນາະ, 21 ປະເທດ. ກໍຖືວ່າຫຼາຍໆປະເທດແລ້ວທີ່ໄດ້ສະໝັກເຂົ້າມາ. ດັ່ງນັ້ນຕອນນີ້ຖ້າວ່າເປີດໃຫ້ເນາະ ເປີດລະບົບຢ່າງເປັນທາງການ ນີ້ກໍຖືວ່າລະບົບເຮົານີ້ເປັນ global ແລ້ວ. ຈາກ 21 ປະເທດ ຕໍ່ໄປມັນກໍຈະເປັນ 30 ເປັນ 40 ເປັນ 100 ປະເທດເນາະ. ຕອນນີ້ກໍທາງຄະນະທຳງານເຂົາເຈົ້າກໍກຽມຄົນໄວ້ເນາະ ແລ້ວກໍກຽມຈະຂະຫຍາຍໄປຢູ່ທີ່ 90 ປະເທດ, ອີກ 90 ປະເທດເນາະ, ກໍຖືວ່າຫຼັກຮ້ອຍ ຫຼັກຮ້ອຍປະເທດແນ່ນອນ. ດັ່ງນັ້ນຕອນນີ້ເຮົາເປັນຕົ້ນນ້ຳຕົ້ນສາຍເນາະ, ເຮົາເປັນຕົ້ນສາຍກໍວ່າແມ່ນ. ດັ່ງນັ້ນແລ້ວມາເຮັດ King of Rich ນີ້ບໍ່ມີຜິດຫວັງເນາະ, ລົງທຶນກໍນ້ອຍ ບໍ່ມີຄວາມສ່ຽງ, ແລ້ວກໍຈົດທະບຽນແລ້ວເນາະ, ຈົດທະບຽນເປັນບໍລິສັດ King of Rich ສາມາດໄປເສີດຢູ່ໃນ Google ໄດ້ ໂດຍທຶນຈົດທະບຽນ 1 ລ້ານ. ຕອນນີ້ການສ້າງຊຸມຊົນຢ່າງເປັນລະບົບນີ້ ຄືອັນນີ້ທຸກຄົນເນາະ, ທຸກຄົນທີ່ເຂົ້າມາໃນ King of Rich ນີ້ ກໍຄືຈະໄດ້ບໍລິຫານທີມງານຢູ່ທີ່ສາມຊັ້ນ ແລະ ເຮົາຈະມີລາຍໄດ້ຈາກຄົນພາຍໃນສາມຊັ້ນນີ້ຕະຫຼອດໄປເລີຍເນາະ, ຕະຫຼອດໄປເລີຍ. ເຮົາຈະມີລາຍໄດ້ໝູນວຽນສັບປ່ຽນກັນຢູ່ນີ້ ນັບແຕ່ເລເວວ 1 ຈົນຮອດເລເວວ 6 ໝົດຕັ້ງ ໝົດຕັ້ງ ຢູ່ນີ້ບໍ່ມີສິ້ນສຸດຈັກເທື່ອເນາະ, ເປັນອະສົງໄຂເລີຍກໍວ່າແມ່ນ. ລາຍໄດ້ນີ້ກຳນົດບໍ່ໄດ້ວ່າຊິໄດ້ເດືອນລະທໍ່ນັ້ນເດີ ຊິໄດ້ເດືອນລະແສນ ເດືອນລະລ້ານ, ອັນນີ້ກຳນົດບໍ່ໄດ້, ຂຶ້ນກັບຜົນງານ ຂຶ້ນກັບທີມງານເຕີບໂຕໄປ. ທີມງານຍິ່ງເຕີບໂຕຫຼາຍກໍມີລາຍໄດ້ຫຼາຍໄປເນາະ. ແຕ່ວ່າອັນນີ້ຄືໜ້າທີ່ຂອງທຸກຄົນທີ່ຈະໄດ້ບໍລິຫານຊ່ວຍກັນ, ຊ່ວຍກັນນີ້ກໍຄືສາມຊັ້ນ, ເຮົາດູແລສະມາຊິກສາມຊັ້ນ, ອັນນີ້ຄືໜ້າທີ່ຂອງເຮົາເນາະ. ອັນນີ້ຄືຍົກຕົວຢ່າງ ເຮົາຢາກເປັນເສດຖີເງິນລ້ານ ຫຼື ມີລາຍໄດ້ເດືອນລະຫຼັກລ້ານບາດຕໍ່ເດືອນຊີ້ນະ, ອັນນີ້ຄືໜ້າທີ່ຂອງເຮົາ, ເຮົາຈະດູແລຄົນຢູ່ທີ່ 14 ຄົນເນາະ, 14 ຄົນ ຊ້າຍເຈັດຄົນ ຂວາເຈັດຄົນເນາະ. ອັນນີ້ຄືໜ້າທີ່ຂອງເຮົາທຸກຄົນໄດ້ຊ່ວຍກັນ. ແລ້ວສອງຄົນທີ່ຕໍ່ເຮົາລົງໄປກໍດູແລຂອງເຂົາລົງໄປເຊັ່ນດຽວກັນ, ກໍດູແລເພີ່ມອີກຊັ້ນໜຶ່ງເນາະ, ເປັນຊັ້ນທີສີ່ຂອງເຮົາລະ. ແຕ່ວ່າຊັ້ນທີສີ່ຂອງເຮົາກໍເປັນໜ້າທີ່ຂອງສອງຄົນແມ່ນບໍ່? ໜ້າທີ່ສອງຄົນຕໍ່ລົງໄປອີກ. ບາດນີ້ຖ້າມີທີມງານຫ້າຊັ້ນເດ້ ກໍຈະເປັນໜ້າທີ່ຂອງສີ່ຄົນຕໍ່ກັນລົງໄປອີກເນາະ. ແລ້ວກໍຖ້າມີທີມງານຫົກຊັ້ນນີ້ກໍຄືແປດຄົນນີ້ກໍດູແລຄົນລະສາມຊັ້ນຄືກັນກັບເຮົາ, ທຸກຄົນເຮັດຄືກັນເນາະ, ມັນຈະຊ້ຳໆກັນຢູ່ນີ້. ບໍ່ແມ່ນວ່າຜູ້ໜຶ່ງຕ້ອງດູແລ ຕ້ອງນັ້ນ 15 ຄົນ, ຄືເຮົານີ້ເບິ່ງນີ້ກໍຄື 14 ຄົນເນາະ, ນັບແຕ່ເຮົາລົງໄປ 14 ຄົນ. ແຕ່ບາດນີ້ແມ່ນບໍ່ ສອງຄົນທັງຊ້າຍທັງຂວາ ເຂົາເຈົ້າກໍມີທີມງານຢູ່ເທົ່າໃດແລ້ວ? ມີທີມງານຢູ່ສອງຊັ້ນ, ຂາດໄປອີກຊັ້ນໜຶ່ງ, ສະແດງວ່າເຂົາເຈົ້າຕ້ອງໄດ້ດູແລເພີ່ມອີກຊັ້ນໜຶ່ງ. ຄືເຂົາເຈົ້າຕ້ອງຫາມາໃຫ້ມັນຄົບສາມຊັ້ນຄືກັນກັບເຮົາ ແມ່ນບໍ່? ແລ້ວຊັ້ນສີ່ຄົນກໍໄປຫາອີກສອງຊັ້ນ, ມັນຈະດັນກັນຂຶ້ນມາເນາະ. ແລ້ວບາດນີ້ການຫາຄົນ ການເຮັດວຽກຂອງເຮົາສຳລັບລະບົບໂຕນີ້ ຄິດວ່າມື້ລະສອງຄົນນີ້ເປັນເລື່ອງທີ່ງ່າຍໆເນາະ, ຫາຕອນເຊົ້າຄົນໜຶ່ງ ຫາຕອນແລງຄົນໜຶ່ງ ກໍຖືວ່າເຮົາຜ່ານແລ້ວໜ້າທີ່ຂອງເຮົາ ການຊວນຄົນ. ຕໍ່ໄປກໍຖືວ່າມີແຕ່ບໍລິຫານຄົນເນາະ. ຄືຊວນຄົນສອງຄົນກໍຖືວ່າໝົດໜ້າທີ່ຂອງເຮົາລະເນາະ. ສຳລັບຜູ້ທີ່ຊວນເນາະ ສ້າງທີມງານ ຕອນນີ້ຖືວ່າ ຄືແຕ່ລະລະຫັດນີ້ຕ້ອງແນະນຳຕົງໃຫ້ໄດ້ສອງຄົນ ເພື່ອເປັນການປົດລັອກທາງດ້ານການເງິນເນາະ. ແລ້ວມື້ທີສອງເດ້ຊັ້ນນະ, ມື້ທີສອງນີ້ສອງຄົນນີ້ເຮັດໜ້າທີ່ຕໍ່ຈາກເຮົາ ໄປຊວນອີກຜູ້ລະສອງຄົນ. ແມ່ນບໍ່? ເຮົາກໍຈະມີສະມາຊິກເພີ່ມມາເປັນຫົກຄົນລວມກັບເຮົາ ແມ່ນບໍ່? ສອງຄົນໄປຊວນຕໍ່ ຄືທຸກຄົນໄປຊວນຄົນລະສອງຄົນ ບໍ່ຊວນຫຼາຍກໍໄດ້ເນາະ. ແຕ່ເປັນຫຍັງຖ້າເຮົາມີໝູ່ຫຼາຍເດ ເຮົາກະຊວນຍິ່ງຫຼາຍຍິ່ງດີ ແຕ່ເອົາມາຊ່ວຍ ມັນຈະຕໍ່ໆລົງໄປ ມັນຈະເຮັດໃຫ້ທີມງານເຮົາແຮ່ງເຕີບໂຕໄວຂຶ້ນອີກເນາະ. ຍົກຕົວຢ່າງ ຄືຕອນນີ້ເຮົາຊວນສອງຄົນຈົບແມ່ນບໍ່? ແຕ່ຖ້າເຮົາຊວນຈັກ 10 ຄົນນີ້ 10 ຄົນໄປບອກອີກຜູ້ລະ 10 ກາຍເປັນ 100 ເລີຍເນາະ. ມັນຈະເປັນປະມານນັ້ນ ມັນກົດທະວີຄູນ ມັນຈະຫຼາຍ. ມື້ທີສາມເດ ມື້ທີສາມນີ້ນະເນາະ ສີ່ຄົນນີ້ໄປຊວນອີກຜູ້ລະສອງຄົນ ກໍຈະກາຍເປັນແປດຄົນ ລວມກັບທີມງານເກົ່າກໍຖືວ່າເປັນ 14 ຄົນ. ຕອນນີ້ຜັງຂອງເຮົາເຕັມແລ້ວບໍ່ເນາະ? ເຮົາຈະບໍລິຫານມີແຕ່ສາມຊັ້ນ ດູແລເນາະ ດູແລຄົນພາຍໃນສາມຊັ້ນຂອງເຮົາ. ຜູ້ໃດຍັງບໍ່ໄດ້ ຜູ້ໃດຍັງບໍ່ທັນຄົບສາມຊັ້ນ ລົງໄປຊ່ວຍກັນ. ບາດນີ້ໜ້າທີ່ຂອງເຮົາ ບ່ອນທີ່ຈະເຮັດໃຫ້ເຮົາສຳເລັດນີ້ກໍຄືເຮົາໄປຊ່ວຍແປດຄົນໃນຊັ້ນທີສາມຂອງເຮົານີ້ເນາະ ໄປຊ່ວຍຊັ້ນແປດຄົນນີ້ ໃຫ້ເຂົາເຈົ້າມີສາມຊັ້ນຄືກັນກັບເຮົາ. ຖ້າວ່າທຸກຄົນຫາກແນະນຳສອງຄົນຕໍ່ມື້ຫັ້ນນະ ແລ້ວແມ່ນອີກສາມມື້ຖັດໄປ ກໍຖືວ່າແປດຄົນນີ້ກໍຈະເຕັມສາມຊັ້ນຄືກັນກັບເຮົາ ແມ່ນບໍ່? ກໍຖືວ່າລະຫັດຂອງເຮົານີ້ເຂົ້າກະດານສອງແລ້ວ ພາຍໃນຫົກມື້ ແມ່ນບໍ່? ອັນນີ້ຕາມລະບົບເນາະ. ແຕ່ມື້ທີເຈັດເດ ມື້ທີເຈັດນີ້ກໍຄືສອງຄົນທີ່ຕິດໂຕເຮົານີ້ກໍເຂົ້າກະດານສອງ. ມື້ທີແປດເດ ສີ່ຄົນເຂົ້າ. ມື້ທີເກົ້າເດ ແປດຄົນເຂົ້າ. ຖ້າວ່າມັນເຕີບໂຕໄປແບບນີ້ ແລ້ວແມ່ນທຸກຄົນກໍຄືຈະເຂົ້າໄປກະດານສອງ ລາຍໄດ້ມັນກໍຈະມາໂດຍອັດຕະໂນມັດຂອງມັນເນາະ. ອັນນີ້ຄືການສ້າງທີມ ກໍທຸກຄົນກໍຈະເຮັດໜ້າທີ່ພຽງສ່ຳນີ້ເນາະ. ບາດນີ້ການຈ່າຍຜົນຕອບແທນ ການຈ່າຍຜົນຕອບແທນມັນກໍຄື ເຮົາແນະນຳສອງຄົນນີ້ຖືວ່າເຮົາໄດ້ 70 ບາດ ຄືຄົນໜຶ່ງ 35 ບາດ. ອັນນີ້ຄືທຸກຄົນລົງທຶນພຽງແຕ່ 35 ບາດ ເພື່ອມາຊື້ລະບົບຕົວນີ້ເນາະ ເປັນເຈົ້າຂອງລະບົບຕົວນີ້ 35 ບາດ. ແລ້ວສອງຄົນໄປຊວນເປັນສີ່ ສີ່ຄົນໄປຊວນກັນເປັນແປດ. ເວລາທີ່ຈ່າຍຜົນຕອບແທນ ເຮົາໄປຊວນສອງຄົນ ເຮົາໄດ້ 70 ບາດ ຄືວ່າເຮົາຂຶ້ນເລເວລ 2. ບັດນີ້ເນາະ ເຮົາຂຶ້ນເລເວລ 2 ແລ້ວ ເຮົາຈະມີລາຍໄດ້ຈາກສີ່ຄົນ ມີລາຍໄດ້ຈາກສີ່ຄົນ ແລ້ວໄດ້ຕອນໃດ? ຄືເວລາທີ່ເຮົາຈະໄດ້ຮັບໂບນັດນີ້ ຄືສີ່ຄົນນີ້ຕ້ອງຂຶ້ນເລເວລ 2 ຄືກັບເຮົາກ່ອນເນາະ. ເວລາທີ່ເຮົາມີລາຍໄດ້ຊັ້ນທີສອງນີ້ນະ ເລເວລທີສອງເນີ້ຍ ສີ່ຄົນນີ້ຕ້ອງມີຜູ້ລະສອງຄົນ ນັ້ນກໍຄືແປດຄົນ ຊັ້ນທີສາມຈະເກີດຂຶ້ນເນາະ ຊັ້ນທີສາມຂອງເຮົາຈະເກີດຂຶ້ນ. ດັ່ງນັ້ນເຮົາມີສະມາຊິກສອງ ສີ່ ແປດ ອັນນີ້ຖືວ່າເຮົາມີລາຍໄດ້ຢູ່ທີ່ເລເວລ 2 ນີ້ຄົບໝົດເລີຍເນາະ. ບາດນີ້ກ່ອນທີ່ຈະມີລາຍໄດ້ເລເວລທີສາມເດ ລາຍໄດ້ຈາກແປດຄົນນີ້ ຄືເຮົາຕ້ອງຊ່ວຍໃຫ້ແປດຄົນນີ້ຂຶ້ນເລເວລ 3 ຄືກັນກັບເຮົາ. ເລເວລນີ້ກໍຄືຄ້າຍໆຄືເປັນຕຳແໜ່ງເນາະ. ເອົາທີ່ເຂົ້າໃຈງ່າຍໆນີ້ ວ່າເປັນຕຳແໜ່ງຊະເນາະ. ເລເວລນີ້ເຮົາກໍຫາກໍໄດ້ຍິນໃນລະບົບຕົວນີ້ ການຂຶ້ນເລເວລແລ້ວໄດ້ຮັບເງິນ. ຍົກຕົວຢ່າງຕຳແໜ່ງຊະ ລະຫັດໃດກໍແລ້ວແຕ່ທີ່ມີຄົນໄປຕໍ່ສອງຄົນ ຖືວ່າຈາກທີ່ຕຳແໜ່ງທີໜຶ່ງເນາະ ຕຳແໜ່ງທີໜຶ່ງ ເລເວລທີໜຶ່ງເຮົາຊື້ 35 ບາດແມ່ນບໍ່? ເວລາທີ່ລະຫັດນັ້ນມີສອງຄົນໄປຕໍ່ ຖືວ່າເຂົາເຈົ້າຈະຂຶ້ນຕຳແໜ່ງທີສອງໂດຍອັດຕະໂນມັດ ເພາະວ່າລະບົບຈະຫັກເອົາລາຍໄດ້ໄປອັບຕຳແໜ່ງໃຫ້ຂຶ້ນເປັນຕຳແໜ່ງທີສອງ ເປັນຕຳແໜ່ງທີສອງ. ແລ້ວຖ້າຂຶ້ນຕຳແໜ່ງທີສອງ ເຮົາຈະມີລາຍໄດ້ຈາກຊັ້ນທີສອງ ບາດນີ້ ເຮົາຈະມີລາຍໄດ້ຈາກຊັ້ນທີສອງ ຄືຊັ້ນສີ່ຄົນ ສີ່ຄົນມາຢູ່ຊັ້ນທີສອງຂອງເຮົາ ແມ່ນໃຜກໍບໍ່ຮູ້ເນາະ ແມ່ນໃຜກໍຢ່າທີ່ມາຢູ່ຊັ້ນທີສອງຂອງເຮົາ ຖືວ່າເຮົາມີລາຍໄດ້ນຳ ຖ້າເຮົາຂຶ້ນຕຳແໜ່ງທີສອງ. ບາດນີ້ເວລາທີ່ເຮົາຂຶ້ນຕຳແໜ່ງທີສາມແລ້ວ ຈະເຮັດໃຫ້ເຮົາຫັ້ນມີລາຍໄດ້ຈາກຊັ້ນທີສາມ ນັ້ນກໍຄືຊັ້ນແປດຄົນ. ດັ່ງນັ້ນຕອນນີ້ເຮົາຕ້ອງລົງໄປຊ່ວຍຊັ້ນແປດຄົນນີ້ໃຫ້ຂຶ້ນເລເວລທີສາມຄືກັນກັບເຮົາເນາະ. ດຽວເຮົາໄປເບິ່ງລາຍລະອຽດກັນ. ອັນນີ້ຄືການຈ່າຍຢູ່ທີ່ໝູນວຽນກັນຢູ່ແບບນີ້ເນາະ. ເປັນຫຍັງຄືຢາກໃຫ້ທຸກຄົນນີ້ບໍລິຫານຄົນລະສາມຊັ້ນ? ເພາະວ່າການຈ່າຍນີ້ນະ ມັນຈະຈ່າຍວົນກັນຢູ່ພາຍໃນສາມຊັ້ນນີ້. ຮອດຊັ້ນໃດມີລາຍໄດ້ຈາກແປດຄົນແລ້ວເນາະ ຂຶ້ນຕຳແໜ່ງທີສີ່ນະ ກັບມາໄດ້ຈາກສອງຄົນນີ້, ຂຶ້ນຕຳແໜ່ງທີຫ້າມາໄດ້ຈາກສີ່ຄົນ, ຂຶ້ນຕຳແໜ່ງທີຫົກມາໄດ້ຈາກແປດຄົນ, ຈະໝູນກັນຢູ່ນີ້ເນາະ ບໍ່ຈົບບໍ່ສິ້ນຈັກເທື່ອ. ຮອດທີຫົກແລ້ວກໍມາຕັ້ງເປັນເລເວລທີໜຶ່ງໃໝ່ ກໍຈະໝູນກັນຢູ່ນີ້ເນາະ. ອັນນີ້ຄືເຮົາຈະມີລາຍໄດ້ຈາກສາມຊັ້ນນີ້ຕະຫຼອດໄປເລີຍ. ດຽວເຮົາມາເບິ່ງເນາະ. ອັນນີ້ສຳລັບລາຍໄດ້ຕໍ່ໜຶ່ງຮອບ 16,000 ຢູ່ນີ້ສຳລັບກະດານນີ້ລະແມ່ນ 800,000 ເນາະ 44,000 ບາດ. ດຽວເຮົາມາເບິ່ງວິທີການຈ່າຍເນາະ, ວິທີການຈ່າຍ ຍົກຕົວຢ່າງ ອັນນີ້ຄືທຸກຄົນນີ້ຊື້ເຂົ້າມາ ຊື້ລະບົບເຂົ້າມາ 35 ບາດ ຖືວ່າເຮົາໄດ້ຕຳແໜ່ງທີໜຶ່ງ ຫຼືເປັນເລເວວທີໜຶ່ງ. ເລເວວກັບຕຳແໜ່ງຫັ້ນ ອັນໃຫ້ເຮົາເຂົ້າໃຈວ່າ ເລເວວກັບຕຳແໜ່ງຫັ້ນອັນດຽວກັນ ໃຫ້ເຂົ້າໃຈຄືກັນກໍໄດ້. ບາດນີ້ຖ້າວ່າເຮົາມີສອງຄົນທັງຊ້າຍທັງຂວາ ເຮົາຈະແນະນຳເອງ ຫຼືອັບລາຍແນະນຳໂຍນລົງມາ ກໍສຸດແລ້ວແຕ່ເນາະ. ຖ້າມີສອງຄົນມາຕໍ່ແບບນີ້ ເຮົາຈະມີລາຍໄດ້ຢູ່ທີ່ 70 ບາດ ເຫັນບໍ່? ແລ້ວ 70 ບາດນີ້ເຮົາຖອນມາໃຊ້ໄດ້ບໍ່? ຕອນນີ້ເຮົາຍັງຖອນມາໃຊ້ບໍ່ໄດ້ເທື່ອ. ເພິ່ນຈະນຳເງິນລາຍໄດ້ຂອງເຮົາໄປຕໍ່ຍອດ ໄປອັບໃຫ້ເຮົາເປັນເລເວວທີສອງ ອັດຕະໂນມັດ ຖືວ່າເອົາໄປ 60 ບາດເນາະ ໄປອັບເປັນເລເວວທີສອງໃຫ້ເຮົາ ເຮົາຈະເຫຼືອເງິນຢູ່ທີ່ 10 ບາດ. ອັນນີ້ເງິນຢູ່ໃນກະເປົາຂອງເຮົາທີ່ເຮົາໃຊ້ໄດ້ແມ່ນ 10 ບາດເນາະ. ແລ້ວບາດນີ້ ເຫັນບໍ່ ສອງຄົນທີ່ຕໍ່ເຮົາ ເຂົາເຈົ້າກໍໄປແນະນຳຕໍ່ອີກຄົນລະສອງຄົນ ມັນຈະສົ່ງຜົນໃຫ້ສອງຄົນທີ່ຕິດໂຕເຮົານີ້ຂຶ້ນເປັນຕຳແໜ່ງທີສອງຄືກັບເຮົາ ຂຶ້ນເປັນຕຳແໜ່ງທີສອງຄືກັບເຮົາ. ແຕ່ຕອນນີ້ເຮົາມີລາຍໄດ້ແລ້ວບໍ່? ຍັງບໍ່ມີລາຍໄດ້ເທື່ອເນາະ. ຄ້າຍໆວ່າລະບົບນີ້ມັນປ່ຽນກັນເອົາ ຄືສອງຄົນທີ່ຂຶ້ນເລເວວສອງນີ້ແມ່ນໃຜໄດ້? ຄືອັບລາຍຂອງເຮົາ ຜູ້ຢູ່ເທິງໄດ້ໄປແລ້ວ ເພາະວ່າມັນຢູ່ຊັ້ນທີສອງຂອງລາວ. ແຕ່ອັນນີ້ເປັນຊັ້ນທີໜຶ່ງຂອງເຮົາ ຊັ້ນທີໜຶ່ງນີ້ ເຮົາຢູ່ຕຳແໜ່ງທີໜຶ່ງຫັ້ນນະ ເຮົາໄດ້ໄປແລ້ວເນາະ ຄື 70 ບາດນີ້. ບາດນີ້ຊັ້ນເຮົາຂຶ້ນເລເວວສອງ ເຮົາຕ້ອງມີລາຍໄດ້ຈາກຊັ້ນສີ່ຄົນ ນັ້ນກໍຄືຊັ້ນທີສອງພີ້ເນາະ ອັນໂຕທີ່ເຮົາຈະໄດ້. ແລ້ວເຮົາໄດ້ຕອນໃດ? ໄດ້ຕອນທີ່ສີ່ຄົນນີ້ເຂົາຫາມາຜູ້ລະສອງຄົນ. ຍົກຕົວຢ່າງ ຖ້າວ່າຜູ້ໜຶ່ງໄດ້ຄົບສອງຄົນ ມັນກໍຈະຈ່າຍມາກ່ອນເລີຍ ມັນບໍ່ລໍຖ້າວ່າຕ້ອງເຕັມກ່ອນເນາະ ຄືມັນຈະຈ່າຍມາເລື້ອຍໆ ເປັນເງິນເຂົ້າໄປເກັບໄວ້ໃນຫ້ອງໜຶ່ງຢູ່ໃນລະບົບໃຫ້ເຮົາເຫັນເລີຍ. ຖ້າມາໝົດທັງສີ່ຄົນແບບນີ້ເນາະ ຈະສົ່ງຜົນໃຫ້ສີ່ຄົນນີ້ຂຶ້ນຕຳແໜ່ງທີສອງຄືກັນກັບເຮົາ ເຫັນບໍ່? ຂຶ້ນຄືກັນກັບເຮົາ. ເວລາທີ່ຂຶ້ນຕຳແໜ່ງຄືກັນກັບເຮົາ ເຮົາຢູ່ເລເວວທີສອງເນາະ ຕຳແໜ່ງທີສອງນີ້ ເຮົາຈະມີລາຍໄດ້ຈາກຊັ້ນທີສອງ ກໍຄືຊັ້ນນີ້ຕ້ອງຂຶ້ນຕຳແໜ່ງທີສອງ ຂຶ້ນຕຳແໜ່ງດຽວກັນກັບເຮົາ ເຮົາຈຶ່ງມີລາຍໄດ້ເນາະ. ມີລາຍໄດ້ເທົ່າໃດ? ດັ່ງນັ້ນເຮົາຈະມີລາຍໄດ້ຈາກສີ່ຄົນນີ້ຄົນລະ 60 ບາດ. 60 ບາດມາແຕ່ໃສ? 60 ບາດນີ້ກໍຄື ເຫັນບໍ່? ເຂົາເຈົ້າຂຶ້ນຕຳແໜ່ງທີສອງໄດ້ນີ້ກໍຄືເຂົາເຈົ້າຈະອັບຕົວເອງ ລະບົບຈະອັບໃຫ້ເປັນ 60 ບາດ 60 ບາດເນາະ. ຄືເງິນນີ້ມັນບໍ່ໄດ້ໄປຢູ່ນຳບໍລິສັດ ບໍ່ໄດ້ໄປນຳຢູ່ໃຜ ຄືເງິນທີ່ໝູນວຽນຢູ່ນີ້ຄືໝູນວຽນໃຫ້ກັບສະມາຊິກຂອງເຮົານີ້ເອງເນາະ. 60 ບາດທີ່ຫາກຂຶ້ນໄປອັບຕຳແໜ່ງທີສອງຫັ້ນນະ ແລ້ວສີ່ຄົນນີ້ຂຶ້ນແມ່ນບໍ່? ຂຶ້ນຕຳແໜ່ງທີສອງ ຖືວ່າເຮົາໄດ້ຄົນລະ 60 ບາດ ເປັນ 240. ແຕ່ 240 ນີ້ເຮົາເອົາເງິນໄປໃຊ້ໄດ້ເລີຍບໍ່? ກໍຖືວ່າກໍໃຊ້ໄດ້ພຽງແຕ່ 60 ບາດ. ອີກ 180 ເດ ມາອັບໃຫ້ເຮົາເປັນຕຳແໜ່ງທີສາມເນາະ ມາອັບເປັນຕຳແໜ່ງທີສາມ. ຖ້າເຮົາມາອັບເປັນຕຳແໜ່ງທີສາມແລ້ວ ເຮົາຈະໄດ້ລາຍໄດ້ຫັ້ນນະ ຈາກຊັ້ນທີສາມ ບາດນີ້ກໍຄືຊັ້ນແປດຄົນ. ແລ້ວໄດ້ຕອນໃດ? ໄດ້ຕອນທີ່ແປດຄົນຢູ່ຊັ້ນທີສາມນະ ຂຶ້ນຕຳແໜ່ງດຽວກັນກັບເຮົາເນາະ. ເຮົາມາເບິ່ງກັນ ອັນນີ້ລາຍໄດ້ບວກກັນຖືວ່າເຮົາເຫຼືອ 70 ແລ້ວ. ບາດນີ້ເວລາທີ່ ເຫັນບໍ່ ແປດຄົນນີ້ເຂົາຂຶ້ນເລເວວສອງ ເຂົາມີຊັ້ນຕໍ່ໄປອີກເນາະ ເຂົາມີຊັ້ນຕໍ່ໄປອີກ ຖືວ່າເນາະ ສອງຄົນນີ້ຂຶ້ນຕຳແໜ່ງດຽວກັນກັບເຮົາລະ. ຂຶ້ນແລ້ວເຮົາໄດ້ຫຍັງ? ຕອນນີ້ເຮົາຍັງບໍ່ໄດ້ຫຍັງເທື່ອເນາະ ເພາະວ່າລະບົບນີ້ມັນຄ້າຍໆຄືການຫຼິ້ນຫວຍ ປ່ຽນກັນເອົາເນາະ ປ່ຽນກັນເອົາ ລາຍໄດ້ນີ້ປ່ຽນກັນເອົາ. ບາດນີ້ຖ້າວ່າສີ່ຄົນນີ້ກໍຂຶ້ນເລເວວສາມເດ້ ມີຊັ້ນອີກຕໍ່ໄປ ແມ່ນບໍ່? ຂຶ້ນເລເວວສາມ ຕອນນີ້ເຮົາໄດ້ຫຍັງແລ້ວບໍ່? ຍັງບໍ່ທັນໄດ້ເທື່ອ. ເຮົາຂຶ້ນຕຳແໜ່ງທີສາມ ເຮົາຈະມີລາຍໄດ້ຈາກຊັ້ນທີສາມ ນັ້ນກໍຄືຊັ້ນແປດຄົນ. ປຶບ ຖ້າຊັ້ນແປດຄົນນີ້ຂຶ້ນຕຳແໜ່ງທີສາມຄືກັນກັບເຮົາ ບາດນີ້ເຮົາມີລາຍໄດ້ແລ້ວເດ້ເນາະ ຄົນລະ 180 ບາດ ແລ້ວໄດ້ຈາກແປດຄົນ ເປັນເທົ່າໃດ? 1440 ບາດ. ແຕ່ວ່າເຮົາໄດ້ໝົດນີ້ບໍ່? ກໍຖືວ່າຍັງບໍ່ໄດ້ໝົດ ກໍທາງລະບົບນີ້ຈະຫັກເອົາໄປຢູ່ທີ່ 350. ຫັກເອົາໄປເຮັດຫຍັງ? ໄປອັບໃຫ້ເຮົາເປັນຕຳແໜ່ງທີສີ່ ຫຼືວ່າເລເວວກໍໄດ້ເນາະ ເລເວວທີສີ່ ຕຳແໜ່ງທີສີ່ ໃຫ້ເຮົາເຂົ້າໃຈໃນທຳນອງນີ້ເນາະ ອັບໃຫ້ເຮົາຂຶ້ນຕຳແໜ່ງໃໝ່ ຈາກຕຳແໜ່ງທີສາມ ຂຶ້ນໄປຕຳແໜ່ງທີສີ່ ແບບນີ້ກໍໄດ້ເນາະ ເອົາເຂົ້າໃຈງ່າຍໆ. ແລ້ວບາດນີ້ຖ້າຂຶ້ນຕຳແໜ່ງທີສີ່ນີ້ ເຮົາຈະມີລາຍໄດ້ຕອນໃດບາດນີ້? ຄືມັນຈະກັບມາ ເຫັນບໍ່? ເຮົາຈະມີລາຍໄດ້ຈາກສອງຄົນໄດ໋ບາດນີ້ ແມ່ນບໍ່? ແຕ່ວ່າເຮົາຂຶ້ນຕຳແໜ່ງທີສີ່ນີ້ນະ ຈຸດ ຈຸດດີເນາະ ຈຸດເດັ່ນຂອງລະບົບນີ້ກໍຄືເຮົາຈະເຂົ້າໄປກະດານທີສອງເນາະ ເຮົາຈະເຂົ້າໄປກະດານທີສອງຄືຜັງໂອໂຕ້ ຜັງໂອໂຕ້ຄືຕ້ອງມີແປດຄົນນີ້ຂຶ້ນຕຳແໜ່ງທີສາມໝົດກ່ອນ. ຖ້າຂຶ້ນແຕ່ເຈັດຄົນ ອັນນີ້ຍັງບໍ່ທັນໄດ້ໄປກະດານທີສອງເທື່ອ ຕ້ອງຂຶ້ນແປດຄົນເນາະ ຂຶ້ນເຕັມໝົດທັງແປດຄົນ. ດັ່ງນັ້ນເຮົາຕ້ອງຊ່ວຍໃຫ້ທັງແປດຄົນນີ້ຂຶ້ນຕຳແໜ່ງທີສາມຄືກັນກັບເຮົາ ແລ້ວເຮົາກໍຈະມີລາຍໄດ້ 1000 ກວ່າບາດເນາະ. ຫຼັງຈາກທີ່ເຮົາມີລາຍໄດ້ຫຼັກພັນແລ້ວ ເພິ່ນຈະຫັກເອົາລາຍໄດ້ຂອງເຮົານີ້ນະ ໄປເປີດກະດານທີສອງໃຫ້ກັບເຮົານະ 350 ບາດເນາະ ເອົາໄປເປີດກະດານຂອງເຮົາ 350 ບາດ ຖືວ່າເຮົາໄປເຂົ້າຜັງໂອໂຕ້ເນາະ ຜັງໂອໂຕ້ ຫຼື ຜັງຂອງໂລກກໍວ່າແມ່ນເນາະ. ບາດນີ້ແລ້ວຍັງບໍ່ພໍ ສຳລັບກະດານນີ້ກໍຍັງດຳເນີນຕໍ່ໄປ ເພາະວ່າສອງຄົນທີ່ຕິດໂຕເຮົາມາ ທີ່ເຮົາແນະນຳມາທຳອິດສອງຄົນ ເຂົາເຈົ້າກໍຢາກໄປກະດານທີສອງຄືກັນກັບເຮົາ ເຫັນບໍ່? ໃນເມື່ອເຂົາເຈົ້າຢາກໄປກະດານທີສອງ ເຂົາເຈົ້າກໍຕ້ອງຂຶ້ນຕຳແໜ່ງທີສີ່ ເຫັນບໍ່? ຕຳແໜ່ງທີສີ່ຄືກັນກັບເຮົາບາດນີ້ ຄືກັນມາກັບເຮົາ ນຳກັນມາ ເຮົາກໍຈະມີລາຍໄດ້ຈາກສອງຄົນນີ້ ຄົນລະ 350 ບາດ ໄດ້ຈາກສອງຄົນກໍເປັນ 700 ບາດເນາະ 700 ບາດ ມູນຄ່າຂອງມັນ. ບາດນີ້ເຮົາກໍຈະຂຶ້ນຕຳແໜ່ງທີຫ້າ ຂຶ້ນຕຳແໜ່ງທີຫ້ານີ້ ເຮົາຕ້ອງມີລາຍໄດ້ຈາກຊັ້ນທີສອງແມ່ນບໍ່? ກັບມາມີລາຍໄດ້ຈາກຊັ້ນສີ່ຄົນນີ້. ດັ່ງນັ້ນ ຊັ້ນສີ່ຄົນນີ້ເຂົາຕ້ອງຂຶ້ນຕຳແໜ່ງທີຫ້າກ່ອນ. ກ່ອນທີ່ຈະຂຶ້ນຕຳແໜ່ງທີຫ້າ ກໍຕ້ອງໄປຕຳແໜ່ງທີສີ່ ແລ້ວກໍ ເຫັນບໍ່? ຖ້າສີ່ຄົນນີ້ໄປຕຳແໜ່ງທີສີ່ ຕິດໂຕເຮົານີ້ກໍຂຶ້ນມາຕຳແໜ່ງທີຫ້າຄືກັນກັບເຮົາລະ ແຕ່ວ່າເຮົາຍັງບໍ່ທັນມີລາຍໄດ້ເທື່ອເນາະ. ຖ້າວ່າແປດຄົນນີ້ຂຶ້ນມາຕຳແໜ່ງທີສີ່ເດ້ບາດນີ້ ແລ້ວສີ່ຄົນນີ້ຂຶ້ນມາຕຳແໜ່ງທີຫ້າ ຕອນນີ້ແຫຼະເຮົາຈະມີລາຍໄດ້ເນາະ ຄົນລະ 600 ບາດ ໄດ້ຈາກສີ່ຄົນກໍຄື 2400 2400 ທາງລະບົບຫັກໄປຕໍ່ຍອດໃຫ້ເຮົາອີກ 1800 ເຫັນບໍ່? ເຮົາກໍຈະຂຶ້ນເລເວລທີຫົກ ຕຳແໜ່ງທີຫົກ ຕຳແໜ່ງທີຫົກ ຂຶ້ນຕຳແໜ່ງທີຫົກນີ້ເນາະ ເຮົາຈະມີລາຍໄດ້ຈາກຊັ້ນແປດຄົນອີກເທື່ອໜຶ່ງ. ໄດ້ຕອນໃດ? ກໍຄືໄດ້ຕອນທີ່ເຂົາເຈົ້າຂຶ້ນຕຳແໜ່ງທີຫົກຄືກັນກັບເຮົາບາດນີ້ເນາະ ມັນຈະໝູນກັນຢູ່ນີ້. ອ້າວ ສອງຄົນນີ້ທີ່ຕິດໂຕເຮົານີ້ຂຶ້ນແລ້ວ ຂຶ້ນຕຳແໜ່ງທີຫົກແລ້ວ ເຮົາຍັງບໍ່ທັນໄດ້ເທື່ອເນາະ. ບາດນີ້ຊັ້ນສີ່ຄົນນີ້ຂຶ້ນຕຳແໜ່ງທີຫົກເດ້ ເຮົາໄດ້ແລ້ວບໍ່? ຍັງບໍ່ທັນໄດ້ເທື່ອ. ຂຶ້ນຕຳແໜ່ງທີຫົກ ຕ້ອງຊັ້ນແປດຄົນນີ້ຂຶ້ນ ເຮົາຖືວ່າໄດ້ຄົນລະເທົ່າໃດ? 1800 ບາດເນາະ. 1800 ບາດມາຈາກໃສ? ກໍຄືເຂົາເຈົ້າຫັກລາຍໄດ້ຂອງເຮົາໄປອັບຕຳແໜ່ງໃຫ້ເປັນຕຳແໜ່ງທີຫົກ ຖືວ່າ 1800 ບາດ. ບາດນີ້ແປດຄົນນີ້ຂຶ້ນຕຳແໜ່ງເດ້ ກໍເຮົາກໍໄດ້ຄົນລະ 1800 ຄູນແປດຄົນ ໄດ້ 14000 ເນາະ ຄືໄດ້ 14400 ບາດ. ອັນນີ້ຄືລາຍໄດ້ຂອງເຮົາ. ອັນນີ້ການທີ່ວ່າເຮົາຈະມີລາຍໄດ້ຈາກສາມຊັ້ນນີ້ກໍໝູນກັນຢູ່ນີ້ເນາະ ໝູນກັນຢູ່ນີ້ ຖືວ່າບໍ່ຈົບ. ບາດນີ້ເວລາທີ່ເຮົາຂຶ້ນມາເນາະ ມີລາຍໄດ້ຈາກນີ້ແລ້ວ ທາງລະບົບເດ້ ຫັກເອົາລາຍໄດ້ ເຮົາມີລາຍໄດ້ 14400 ບາດ ຖືວ່າທາງລະບົບນີ້ຫັກເອົາໄປຕໍ່ຍອດ ໄປເປີດຮອບໃໝ່ໃຫ້ກັບເຮົາ ແຕ່ບໍ່ແມ່ນລະຫັດໃໝ່ເນາະ ເປັນຮອບໃໝ່ຊື່ໆ ເປັນຮອບທີສອງ. ຮອບທີໜຶ່ງຕອນນີ້ເຮົາຈົບແລ້ວ ຕອນນີ້ໄປເປີດຮອບທີສອງໃຫ້ກັບເຮົາ ຮອບທີສອງ 35 ບາດ ໄປຕັ້ງໃໝ່ເນາະ ຖືວ່າເປັນເລເວລໜຶ່ງ ເລີ່ມໃໝ່. ບາດນີ້ຊັ້ນສອງຄົນນີ້ກະຄືກັນ ຄົບຮອບກະໄປຕັ້ງຕໍ່ເຮົາໃໝ່ ເຮົາກະຈະໄດ້ຄືກັບຮອບທີໜຶ່ງເນາະ ຮອບທີສອງໄດ້ຄືກັນ ຮອບທີສາມໄດ້ຄືກັນ ໄປແບບນີ້ຕະຫຼອດໄປເລີຍ ເປັນຮອບ ເປັນຮອບໄປ ຮອບລະ 16000 16000 ເນາະ ປະມານນີ້ ສຳລັບແຜນການທີ່ເຮົາຈະມີລາຍຮັບ ລາຍໄດ້ແມ່ນໄດ້ແບບນີ້ນີ້ເນາະ ຄືທີມງານເຮົາຈະໄດ້ຕາມຊັ້ນ. ອັນນີ້ພໍເຂົ້າໃຈເນາະ ສຳລັບຕາມຊັ້ນ ຕາມຊັ້ນ ຫຼືວ່າຕາມຕຳແໜ່ງ ຕາມເລເວລ ເລເວລ ເຮົາຢູ່ເລເວລໃດ ຫຼືວ່າຕຳແໜ່ງໃດ ເຮົາຈະມີລາຍໄດ້ຈາກຊັ້ນນັ້ນ. ຄືເລເວລທີໜຶ່ງກໍໄດ້ຈາກຊັ້ນທີໜຶ່ງ ຊັ້ນຕິດເຮົາ ໃຜກໍຢ່າເນາະ ມາຕິດເຮົານີ້ ເຮົາໄດ້ນຳໝົດ. ຂຶ້ນຕຳແໜ່ງທີສອງ ເລເວລທີສອງ ເຮົາໄດ້ຈາກຊັ້ນທີສອງ ຊັ້ນທີສອງຕ້ອງຂຶ້ນຕຳແໜ່ງຄືກັນກັບເຮົາ ເຫັນບໍ່? ບາດນີ້ຂຶ້ນໄປຕຳແໜ່ງທີສາມເດ້ ກະຊັ້ນສາມນີ້ຕ້ອງຂຶ້ນຕຳແໜ່ງຄືກັນກັບເຮົາ ຂຶ້ນຕຳແໜ່ງທີສາມຄືກັນກັບເຮົາ ເຮົາກໍຈະມີລາຍໄດ້ເນາະ. ຄືອັນບ່ອນອື່ນນີ້ ຖ້າຕຳແໜ່ງຊົນກັນນີ້ບໍ່ມີລາຍໄດ້ເດ້ເນາະ ອັນນີ້ຕຳແໜ່ງຊົນກັນແລ້ວມີລາຍໄດ້. ມາໃໝ່ເນາະ ກໍຈະເປັນແບບນີ້ເນາະ ກະບໍ່ມີທີ່ສິ້ນສຸດ ໄປເກີດໃໝ່ ຫຼືວ່າເກີດຮອບໃໝ່ເລື້ອຍໆ ເລື້ອຍໆ ແບບນີ້ ຮອບລະ 16000 ເນາະ 16000 16000 ແບບນີ້ຕະຫຼອດໄປເນາະ. ເປັນຕາຕະລາງແບບເມື່ອກີ້ນີ້ ຖ້າເບິ່ງແບບເມື່ອກີ້ນີ້ເຂົ້າໃຈ ມາໂຕນີ້ກໍແຮ່ງງ່າຍ ແຕ່ຖ້າເບິ່ງ ໂຕເມື່ອກີ້ນີ້ບໍ່ເຂົ້າໃຈ ມາເບິ່ງແບບຕາຕະລາງບາດນີ້ນະເນາະ ມາເບິ່ງແບບຕາຕະລາງ 35 ບາດເນາະ ທີ່ທຸກຄົນຊື້ລະບົບເຂົ້າມາ ຖ້າໄປແນະນຳສອງຄົນມີລາຍໄດ້ 70 ບາດ ຄືກັນ ຕັ້ງແຕ່ເມື່ອກີ້ນີ້ເປັນຮູບ ແຕ່ໂຕນີ້ເປັນຕາຕະລາງ ຫັກເອົາໄປອັບຕຳແໜ່ງໃຫ້ເຮົາ ເປັນຕຳແໜ່ງທີສອງນີ້ 60 ບາດ ເຮົາເຫຼືອເງິນຢູ່ທີ່ 10 ບາດເນາະ. ອັນນີ້ຄືລາຍໄດ້ income ລາຍໄດ້ລວມທີ່ເຮົາສາມາດນຳໄປໃຊ້ໄປຈ່າຍໄດ້ ເຫຼືອ 60 ບາດ ເຮົາຂຶ້ນເປັນຕຳແໜ່ງທີສອງບາດນີ້ເນາະ. ດັ່ງນັ້ນເຮົາຈະມີລາຍໄດ້ຈາກສີ່ຄົນ ດັ່ງນັ້ນສີ່ຄົນນີ້ຕ້ອງຂຶ້ນຕຳແໜ່ງທີສອງກ່ອນ ເຫັນບໍ່? ສີ່ຄົນນີ້ຂຶ້ນຕຳແໜ່ງທີສອງ ເຮົາມີລາຍໄດ້ຄົນລະ 60 ບາດ 240 ຖ້າໄດ້ 240 ມາແລ້ວ ທາງລະບົບກໍຫັກມາອີກ 180 ຫັກຄືເມື່ອກີ້ນີ້ເນາະ ເຮົາກໍເຫຼືອເງິນຢູ່ທີ່ 60 ບາດ ລວມເປັນ 70 ເນາະ. ເຮົາກໍຂຶ້ນຕຳແໜ່ງທີສາມ ຂຶ້ນຕຳແໜ່ງທີສາມ ເຮົາມີລາຍໄດ້ຈາກແປດຄົນ ແປດຄົນນີ້ຕ້ອງຂຶ້ນຕຳແໜ່ງທີສາມຄືກັນກັບເຮົາເນາະ. ເຮົາມີລາຍໄດ້ 1,400 ຫັກໄປອັບຕຳແໜ່ງທີສີ່ນີ້ 350 ບາດ ເຫຼືອເງິນຢູ່ທີ່ 1,090 ບາດເນາະ. ລວມແລ້ວເຮົາຈະເຫຼືອເງິນຢູ່ທີ່ 1,160 ບາດ. ມາຮອດຈຸດນີ້ເນາະ ມາຮອດຈຸດນີ້ຖືວ່າ ເຫັນບໍ່ ເຮົາຈະເຂົ້າກະດານໂອໂຕ້ ຄືກະດານໂລກ ທົ່ວໂລກຈະຣັນເປັນໂອໂຕ້ ຄືກະດານທີສອງເປັນຕົ້ນໄປ 350 ບາດ ກັບຄ່າບໍລິການອີກ 50 ບາດ ຖືວ່າເງິນພັນກວ່າບາດນີ້ຈະຖືກຫັກໄປເປີດກະດານທີສອງນີ້ຢູ່ທີ່ 400 ບາດ 400 ບາດ ເຮົາເຫຼືອເງິນ ສາມາດເອົາມາໃຊ້ໄດ້ແຄ່ 600 ເນາະ ແມ່ນບໍ່? 600 700 ເນາະ ປະມານ 700 ບາດ 760 ບາດ. ອັນນີ້ທີ່ເງິນທີ່ເຮົາເອົາມາໃຊ້ໄດ້. ເປັນຫຍັງຈຶ່ງເຮັດແບບນີ້ເນາະ? ຍ້ອນວ່າຢາກນຳເງິນຂອງເຮົາ ລາຍໄດ້ຂອງເຮົານີ້ ເອົາໄປຕໍ່ຍອດໃຫ້ມັນໄດ້ຫຼາຍຂຶ້ນອີກ. ເພາະວ່າຖ້າເຮັດແຕ່ສ່ຳນີ້ ຖ້າເຮັດແຕ່ສ່ຳນີ້ ມັນກະລວຍຊ້າ ຫຼືວ່າລວຍຍາກ ວ່າຊັ້ນຊະເນາະ. ດັ່ງນັ້ນ ເອົາລາຍໄດ້ຂອງເຮົານີ້ໄປຕໍ່ຍອດ, ບໍ່ຈຳເປັນຕ້ອງຈົກເງິນໃນກະເປົາໄປຕື່ມ, ໄປອັບຕຳແໜ່ງ, ໄປເປີດກະດານທີສອງ, ໄປເປີດກະດານທີສາມ ທີສີ່ ຄືບໍ່ຈຳເປັນ, ຄືເອົາລາຍໄດ້ຂອງເຮົາໄປຕໍ່ຍອດໃຫ້ທຸກຄົນທີ່ມີລາຍໄດ້ຮອດຈຸດນີ້ ແລ້ວຈຶ່ງສາມາດໄປເປີດກະດານທີສອງໄດ້. ເຊິ່ງຖ້າວ່າເຮົາບໍ່ມີລາຍໄດ້ຈາກເລເວລທີສາມ ຫຼືວ່າຕຳແໜ່ງທີສາມ ອັນແປດຄົນນີ້ນະ ຄືເຮົາບໍ່ສາມາດຊ່ວຍໃຫ້ແປດຄົນນີ້ຂຶ້ນຕຳແໜ່ງທີສາມໄດ້ ກໍຄືເຮົາບໍ່ມີສິດຈະເຂົ້າກະດານທີສອງເນາະ. ທຸກລະຫັດເລີຍຈະບໍ່ມີສິດ. ດັ່ງນັ້ນ ນັບແຕ່ກະດານທີສອງໄປ ຖືວ່າເຮົາຊື້ບໍ່ໄດ້ເນາະ. ຕຳແໜ່ງນີ້ເຮົາກໍຈະຊື້ບໍ່ໄດ້ ນອກຈາກວ່າເຮົາຈະແນະນຳຄົນເຂົ້າມາ, ແນະນຳຄົນເຂົ້າມາຊ່ວຍບໍລິຫານທີມງານ, ເຮັດຈັ່ງໃດທີມງານເຮົາຊິເຕີບໂຕ. ແລ້ວຫຼັງຈາກທີ່ເຕີບໂຕໄປແລ້ວມີລາຍໄດ້, ທາງລະບົບຈະເປັນຄົນຈັດການໃຫ້ໝົດເນາະ. ຄືມາຕຳແໜ່ງທີສີ່ນີ້ ເລເວລທີສີ່ນີ້ 350 ບາດ ເຮົາຈະຈົກເງິນໄປຕື່ມອີກ ສະໝັກກໍບໍ່ໄດ້ເນາະ. ຄືລະບົບມັນຈັດການໃຫ້ໝົດ, ຄືທຸກຄົນທີ່ເຂົ້າມາຢູ່ໃນ King of Rich ຄືຊື້ລະບົບພຽງແຕ່ 35 ບາດເທົ່ານັ້ນ, ຊື້ອີກກໍບໍ່ໄດ້ອີກແລ້ວເນາະ, ຊື້ຕຳແໜ່ງກໍບໍ່ໄດ້, ຊື້ກະດານທີສອງກໍບໍ່ໄດ້. ໃຈແທ້ນີ້ ຄັນມັນຊື້ໄດ້ແມ່ນບໍ່ ກະດານໂອໂຕ້ນີ້ ເຮົາກະຖ້າເປີດປຶບນີ້ກະລົງທຶນກະດານທີໜຶ່ງແລ້ວ ກະໄປກະດານທີສອງເທົ່າໃດ? 400 ບາດ. ຖາມວ່າລົງໄດ້ອີກບໍ່? ລົງໄດ້ ແຕ່ວ່າລະບົບມັນບໍ່ໃຫ້ລົງ, ເຂົາບໍ່ເອົາເງິນເຮົາແລ້ວ, ຕ້ອງເອົາລາຍໄດ້ຈາກຜົນງານເທົ່ານັ້ນເນາະ ທີ່ໄປເປີດກະດານທີສອງ. ດັ່ງນັ້ນ ຜູ້ໃດທີ່ບໍ່ມີຜົນງານ ຫຼື ຜູ້ໃດທີ່ບໍ່ຕັ້ງໃຈ, ຜູ້ໃດທີ່ບໍ່ສ້າງມາຮອດຈຸດນີ້ ກໍຄື ກໍຍັງບໍ່ທັນສຳເລັດເທື່ອ. ໄປເຂົ້າກະດານທີສອງ ອັນນັ້ນທົ່ວໂລກລະ ຖືວ່າມັນສຳເລັດໄປແລ້ວເນາະ, ພຽງແຕ່ລໍຖ້າເວລາ, ລໍຖ້າເວລາອີກປີໜຶ່ງສອງປີ ເອົ້າ ມີລາຍໄດ້ຈາກກະດານສອງ ກະດານສາມ ກະດານສີ່ ເດືອນລະລ້ານບາດ 2 ລ້ານບາດ ເດືອນລະ 10 ລ້ານບາດ ອັນນັ້ນເຮົາບໍ່ຮູ້, ມັນເປັນກະດານໂລກໄປແລ້ວ ທົ່ວໂລກ. ຄືຄົນທັງໝົດທີ່ເຂົ້າມາໃນ King of Rich ນະ ມີຄວາມໃຝ່ຝັນຢາກໄປຢູ່ກະດານທີສອງທັງໝົດເລີຍ, ເພາະວ່າມາຢູ່ກະດານນີ້ແລ້ວ ມັນສຳເລັດໄປແລ້ວເນາະ, ມັນສຳເລັດໄປແລ້ວ. ຕໍ່ໄປນີ້ຜູ້ທີ່ມາຊ້າກ່ອນເຮົານະ ມາຕໍ່ເຮົາລົງໄປ, ປະເທດໃດກໍຢ່າ, ຄົນມາແຕ່ທາງໃດກໍຢ່າ, ເຂົາຊິສະໝັກຢູ່ໃສ ກໍຖືວ່າເຮົາມີໂອກາດໄດ້ນຳໝົດເລີຍເນາະ, ຄົນທີ່ມາຊ້າກ່ອນເຮົາ. ຕອນນີ້ເຮົາຍັງຢູ່ທ້າຍປີແມ່ນບໍ່? ທ້າຍປີ 2024. ເອົາ ຄັນຮອດທ້າຍປີ 2025 ແລ້ວເຮົາສຳເລັດນີ້ ມີລາຍໄດ້ຈາກ King of Rich ນີ້ຈັກ 10 ລ້ານບາດ, ຖືວ່າຊີວິດເຮົາກໍດີຂຶ້ນແລ້ວ. ເປັນໄປໄດ້ບໍ່? ໂອ້ ຂ້າພະເຈົ້າວ່າໃຊ້ເວລາ 1 ປີນີ້ ສະມາຊິກຫຼັກ 3-4 ລ້ານຄົນ ຫຼືວ່າ 10 ລ້ານຄົນນີ້ ມັນເປັນໄປໄດ້, ເພາະວ່າເຫັນລະບົບອື່ນເຂົາເຮັດໄດ້ເນາະ, ລົງທຶນຫຼາຍກ່ອນເຮົາ ເຂົາຍັງເຮັດໄດ້, ແລ້ວກໍລະບົບບໍ່ໄດ້ຈັດການໃຫ້ແບບນີ້ ເຂົາຍັງເຮັດໄດ້ ແມ່ນບໍ່? ອັນນີ້ຄືລະບົບຈັດການໃຫ້ໝົດເລີຍ ແລ້ວກໍມີລາຍໄດ້ຫຼາຍອີກເນາະ. ມາຮອດຕອນນີ້ ເຫັນບໍ່ ກໍຍັງບໍ່ສຸດ ເຫັນບໍ່ ເຮົາມາຂຶ້ນຕຳແໜ່ງທີສີ່ ຕຳແໜ່ງທີສີ່ ອັນຕຳແໜ່ງນີ້ກັບເລເວວໃຫ້ເຂົ້າໃຈວ່າອັນດຽວກັນທີ່ຂ້າພະເຈົ້າເວົ້າເນາະ ຂ້າພະເຈົ້າເວົ້າ ຖ້າເຮົາໄປຟັງໃນຫ້ອງປະຊຸມຄົນໄທ ເຂົາຈະບໍ່ວ່າຕຳແໜ່ງ ເຂົາຈະວ່າເປັນເລເວວ ວ່າເປັນເລເວວ ແຕ່ເຮົາເດ້ ເຮົານີ້ເລເວວກັບເອົາຕຳແໜ່ງ ຄັນວ່າຕຳແໜ່ງນີ້ຄືເຮົາເຄີຍໄປເຮັດຫຼາຍໆຄ້າຍມາກ່ອນ ເຂົາວ່າຕຳແໜ່ງນັ້ນຕຳແໜ່ງນີ້ ແມ່ນບໍ່? ກໍຖືວ່າເຮົາເຂົ້າໃຈງ່າຍ ເຮົາເຄີຍໄດ້ຍິນມາຕະຫຼອດ ກໍເລີຍວ່າ ເຮົາມາປ່ຽນໃສ່ຕຳແໜ່ງກໍໄດ້ເນາະ ແບບນີ້ກໍໄດ້. ແຕ່ວ່າເວລາໄປຟັງ ໂອ້ ເລເວວມັນແມ່ນຫຍັງວະ? ເລເວວກັບຕຳແໜ່ງໃຫ້ຄິດວ່າມັນຄືກັນເນາະ. ໂອເຄ ບາດນີ້ເຮົາກໍຈະຍັງມີລາຍໄດ້ຕໍ່ໄປ ເພາະວ່າມັນຍັງບໍ່ທັນຄົບຮອບເທື່ອເນາະ. ຄົບຮອບເຮົາຕ້ອງຂຶ້ນຕຳແໜ່ງທີຫົກກ່ອນ ແລ້ວທີມງານຊັ້ນທີສາມກໍຕ້ອງຂຶ້ນກ່ອນເນາະ. ກໍຈະເປັນແບບນີ້ ຄືກັບໂຕທີ່ເປັນຮູບຕຸກກະຕາເນາະ. ຈະມີລາຍໄດ້ເພີ່ມມາ ເພີ່ມມາແບບນີ້ ມີລາຍໄດ້ຈາກແປດຄົນ ເຫັນບໍ່? ລະບົບກໍຫັກ 35 ບາດ ມາເປີດຮອບໃໝ່. ອັນນີ້ຖືວ່າເຮົາຄົບຮອບເນາະ. ຮອບໜຶ່ງເຮົາມີລາຍໄດ້ຢູ່ທີ່ເທົ່າໃດ? ສະສົມຢູ່ທີ່ 16,000 ແຕ່ໃນ 16,000 ນີ້ຖືກຫັກໄປເຮັດຫຍັງແດ່? ຫັກໄປເຮັດຢູນິເລເວວແດ່ ຫັກໄປເຮັດ ເປີດກະດານສອງໃຫ້ກັບເຮົາແດ່ ຖືວ່າເຮົາເຫຼືອເງິນແທ້ໆແມ່ນ 12,000 ເນາະ. ຮອບໜຶ່ງເຮົາຈະເຫຼືອເງິນຢູ່ທີ່ 12,000 ແລ້ວສ່ວນອີກ 4,000 ເດ້ ອີກ 4,000 ນີ້ກໍຄື ອີກ 4,000 ປາຍນີ້ຄື ມັນຫັກໄປຖືກເປີດ ເອົາເງິນໄປຕໍ່ຍອດກະດານທີສອງແດ່ ເອົາໄປເຮັດຢູນິເລເວວໃຫ້ເຮົາແດ່ ແມ່ນບໍ່? ອັນນີ້ຮອບໜຶ່ງໃຫ້ເຂົ້າໃຈວ່າເຮົາໄດ້ 16,000 ອັນນີ້ຍັງບໍ່ທັນໄດ້ຫັກເຮັດຫຍັງເທື່ອ ນອກຈາກອັບຕຳແໜ່ງໃຫ້ເຮົາ ຖືວ່າເຮົາຈະເຫຼືອເງິນສ່ຳນີ້ 16,000 ແຕ່ລາຍໄດ້ 16,000 ນີ້ ຖ້າເອົາມາໃຊ້ມາຈ່າຍ ມັນກໍໝົດໄປ. ດັ່ງນັ້ນເພິ່ນເອົາໄປຕໍ່ຍອດໃຫ້ກັບເຮົາໂຕນີ້ເນາະ ເຫັນບໍ່? ທຳອິດ ເຮົາຂຶ້ນຕຳແໜ່ງທີສອງນະ ເຮົາຈະເຫຼືອເງິນຢູ່ທີ່ 10 ບາດເນາະ 10 ບາດ. ບາດນີ້ 10 ບາດນີ້ ເອົາ 10 ບາດມັນກະຍັງຊື້ເຝີກິນກໍຍັງບໍ່ໄດ້ເທື່ອ ເອົາມາຕໍ່ຍອດອີກ ເອົາເງິນ 10 ບາດນີ້ມາຈ່າຍ 10 ຊັ້ນ ຄືຊັ້ນລະບາດ. ດັ່ງນັ້ນເນາະ ພາຍໃນ 10 ຊັ້ນ ນັບແຕ່ເຮົາລົງໄປ ນັບແຕ່ເຮົາລົງໄປ ລົງໄປລຸ່ມຮອດ 10 ຊັ້ນນະ ໃຜກໍແລ້ວແຕ່ທີ່ຂຶ້ນຕຳແໜ່ງທີສອງ ຫຼືວ່າລະຫັດໃດກໍແລ້ວແຕ່ທີ່ມີສະມາຊິກສອງຄົນຢູ່ກ້ອງເນາະ ທີ່ມີສະມາຊິກສອງຄົນຢູ່ກ້ອງ ຖືວ່າເຮົາໄດ້ນຳລະຫັດລະ 1 ບາດ. ແລ້ວເຮົາໄດ້ເທົ່າໃດ? ໄດ້ຢູ່ທີ່ 10 ຊັ້ນນີ້ຈະມີຈຳນວນລະຫັດຢູ່ທີ່ 2,046 ລະຫັດ. ເຫັນບໍ່? ຫັກລາຍໄດ້ຂອງເຮົາ 10 ບາດ ແຕ່ມາຈ່າຍໃຫ້ກັບເຮົານີ້ຄື 2,046 ບາດ. ອັນນີ້ຄືລາຍໄດ້ຂອງເຮົາເນາະ ລາຍໄດ້ຂອງເຮົາທີ່ເຮົາຈະໄດ້ຮັບ ອັນຢູນິເລເວວ ເອົາລາຍໄດ້ຂອງເຮົາມາຕໍ່ຍອດອີກ ມັນຍັງບໍ່ທັນໄດ້ຫຼາຍພໍເທື່ອ 10 ບາດໜຶ່ງເຮັດຫຍັງກໍບໍ່ທັນໄດ້ ເອົາມາເຮັດຢູນິເລເວວໃຫ້ກັບເຮົາ ເອົາລາຍໄດ້ຂອງເຮົາຫັ້ນແຫຼະ ເຮົາກໍບໍ່ໄດ້ຈົກກະເປົາເພີ່ມ ແຕ່ເອົາມາຕໍ່ຍອດແລ້ວມັນສ້າງກຳໄລໃຫ້ເຮົາຈັກເທົ່ານີ້ ຈາກ 10 ບາດກາຍມາເປັນ 2,046 ບາດ. ແລ້ວຖາມວ່າ ໂອ້ 10 ບາດນີ້ ເວລາຖືກຫັກປຶບນີ້ ເຮົາມີທີມງານຢູ່ກ້ອງນີ້ 10 ຄົນທີ່ຂຶ້ນຕຳແໜ່ງທີສອງຫັ້ນນະ ຂຶ້ນເລເວວທີສອງນະ 10 ຄົນຢູ່ກ້ອງ ຖືວ່າເຮົາໄດ້ 10 ບາດຄືນມາລະເນາະ. ແລ້ວສ່ວນທີ່ເຫຼືອອີກ 2,000 ກວ່າລະຫັດ ອັນນີ້ເປັນກຳໄລ ເປັນກຳໄລ. ບາດນີ້ຂຶ້ນມາເລເວວທີສາມເນາະ ຂຶ້ນມາເລເວວທີສາມ ເຂົາເຈົ້າຈະຈ່າຍໂຕນີ້ ເຮົາມີລາຍໄດ້ 60 ບາດເນາະ ທີ່ເຫຼືອ ອັນ 240 ຫັກໄປອັບຕຳແໜ່ງແລ້ວແມ່ນບໍ່? ຍັງເຫຼືອ 60 ບາດ. ບາດນີ້ທາງລະບົບຫັກເອົາມາເຮັດຢູນິເລເວວນີ້ 30 ບາດ ບໍ່ເອົາໝົດເນາະ ເອົາ 30 ບາດມາເຮັດ. ດັ່ງນັ້ນລະຫັດລະ 3 ບາດ ແລ້ວໄດ້ຈາກ 10 ຊັ້ນຄືເກົ່າ. ຄົນໃນອົງກອນຂອງເຮົາ 10 ຊັ້ນນີ້ ຜູ້ໃດກໍແລ້ວແຕ່ທີ່ມີສະມາຊິກຢູ່ທີ່ເທົ່າໃດເນາະ ທີ່ຂຶ້ນເລເວວທີສາມ ຖືວ່າເຮົາໄດ້ນຳຢູ່ທີ່ 6,138 ບາດ. ອັນນີ້ຄືລາຍໄດ້ຂອງເຮົາ ຈາກ 30 ບາດກາຍມາເປັນ 6,000 ຖ້າບໍ່ເອົາມາຈ່າຍໃນຢູນິເລເວວ ກໍຖືວ່າ 30 ບາດ ມັນກໍຍັງເປັນ 30 ບາດເງິນເຮົາຢູ່ ມັນບໍ່ສາມາດຕໍ່ຍອດໃຫ້ເປັນ 6,000 ໄດ້ເນາະ. ແຕ່ໃນລະບົບນີ້ຄືເອົາມາຕໍ່ຍອດໃຫ້. ບາດນີ້ເຮົາມີລາຍໄດ້ຫຼັກພັນ ເຫັນບໍ່? ຂຶ້ນຕຳແໜ່ງທີ່ນັ້ນຕໍ່ໄປ ລະບົບກໍເອົາມາເຮັດຢູນິເລເວວນີ້ 90 ບາດເນາະ 90 ບາດ ຄືລະຫັດລະ 9 ບາດ. ໃຜກໍແລ້ວແຕ່ທີ່ກ້ອງເຮົາລົງໄປ ຂຶ້ນຕຳແໜ່ງນີ້ຄືກັນກັບເຮົານີ້ນະ ຖືວ່າເຮົາມີລາຍໄດ້ຄົນລະ 9 ບາດ ແລ້ວໄດ້ຈາກ 2,046 ຄົນ 46 ລະຫັດເນາະ ເອົາ 46 ລະຫັດຢູ່ກອງເຮົາ 10 ຊັ້ນຄືກັນ. ອັນນີ້ຄືຈ່າຍ 10 ຊັ້ນຄືກັນໝົດເນາະ. ເຮົາກໍຈາກເອົາລາຍໄດ້ຂອງເຮົາໄປຢູ່ທີ່ 90 ບາດ ມາຕໍ່ຍອດເປັນ 18,000. ຫ້ວຍ ມັນເປັນຕາຕໍ່ໄດ໋ເນາະ. ລະບົບອື່ນມັນບໍ່ມີເງິນ ເອົາເງິນໄປຕໍ່ຍອດແບບນີ້ໃຫ້ເຮົາ. ເອົາເງິນຫຼັກສິບມາຕໍ່ເອົາເງິນຫຼັກໝື່ນ 90 ບາດ ມາຕໍ່ເອົາ 18,000 ມັນກໍເປັນຕາເນາະ. ບາດນີ້ມາຂຶ້ນເລເວວທີສີ່ນະ ຂຶ້ນຕຳແໜ່ງທີສີ່ນະເນາະ ທີມງານຂອງເຮົາ ຢູ່ກອງຫັ້ນນະ ໃຜກໍແລ້ວແຕ່ທີ່ຂຶ້ນຕຳແໜ່ງທີສີ່ມາພາຍໃນ 10 ຊັ້ນເນາະ ພາຍໃນ 10 ຊັ້ນ ກໍຖືວ່າເຮົາໄດ້ລະຫັດລະ 10 ບາດ ໄດ້ 20,460 ບາດ. ໂອເຄ ໂອ້ ສຽງປະກອບ. ອ່ະ ລູກ ບໍ່ບົນອີ່ພໍ່ ບໍ່ບົນອີ່ພໍ່ນີ້ ໄປກິນນ້ຳ ໄປກິນນ້ຳ ໄປ ໄປ. ໂອເຄເນາະ ມາຮອດບາດນີ້ ຢູ່ນີ້ເລເວວໂຕທີນີ້ເດ້ເນາະ ໂຕນີ້ກໍຖືວ່າເລເວວທີຫ້ານີ້ນະເນາະ ເລເວວທີຫ້າ ເພິ່ນນຳເອົາລາຍໄດ້ຂອງເຮົາ ຈາກທີ່ເຮົາມີລາຍໄດ້ຈາກຊັ້ນນີ້ 600 ບາດເນາະ 600 ບາດ ແຕ່ເພິ່ນເອົາມາເຮັດຢູ່ນີ້ນີ້ ຢູ່ທີ່ 400 ບາດ ຄືລະຫັດລະ 40 ບາດ. ເຮົາຈະມີລາຍໄດ້ຈາກໃນ 10 ຊັ້ນຄືເກົ່າເນາະ ໃນ 10 ຊັ້ນຄືເກົ່າ ໃນ 10 ຊັ້ນລວມເປັນເທົ່າໃດ? 80,000 ແມ່ນບໍ່? 81,000 ບາດ. ໂອ້ ເອົາເງິນ 400 ໄປຕໍ່ເອົາເງິນ 80,000 ເນາະ ກໍຖືວ່ານີ້ແຫຼະມັນຕໍ່ຍອດໃຫ້ລະບົບຂອງເຮົາ. ແລ້ວກໍຖ້າເປັນເລເວວທີຫົກເດ ພາຍໃນ 10 ຊັ້ນຂອງເຮົາຫັ້ນນະ ໃນອະນາຄົດຕໍ່ໄປກໍຕ້ອງຂຶ້ນຄືກັນໝົດ. ເປັນຫຍັງຂຶ້ນຄືກັນໝົດ? ເພາະວ່າແຕ່ລະຄົນທີ່ເຂົ້າມາໃນ King of List ແນ່ນອນຢາກເຂົ້າກະດານສອງ ຢາກສຳເລັດ ແມ່ນບໍ່? ຄັນຢາກສຳເລັດ ມັນກໍຕ້ອງມີອົງກອນໄດ໋ບາດນີ້. ໃນເມື່ອມີອົງກອນ ມັນກໍຈະດັນໃຫ້ກັນຂຶ້ນຕຳແໜ່ງ ຂຶ້ນໄປ ຂຶ້ນໄປເລື້ອຍໆ ແມ່ນບໍ່? ຄືຂຶ້ນເລເວວທີຫົກ ອັນກະດານທາງໜ້າເມື່ອກີ້ທີ່ເຮົາອະທິບາຍມາເນາະ ເຮົາໄດ້ 14,000 ນະ ຄືທາງລະບົບນີ້ຫັກໄປຢູ່ທີ່ເທົ່າໃດ? ຫັກໄປຢູ່ທີ່ 3,500 ຄືໄດ້ລະຫັດລະ 350 ບາດ. ເຮົາຈະມີລາຍໄດ້ຈາກ 10 ຊັ້ນຄືເກົ່າ ອັນ 10 ຊັ້ນຄົນເກົ່າຫັ້ນແຫຼະ ຄົນໜຶ່ງທີ່ຢູ່ກ້ອງເຮົາລົງໄປ ເຮົາຈະໄດ້ຢູນິເລເວວນຳຫົກເທື່ອ ຕໍ່ໜຶ່ງລະຫັດ ຕໍ່ໜຶ່ງລະຫັດເນາະ ເພາະວ່າເຂົາເຈົ້າກໍຈະຂຶ້ນຕຳແໜ່ງໄປໂດຍອັດຕະໂນມັດຂອງເຂົາເຈົ້າເນາະ. ຄືເງິນຫຼັກໝື່ນຂອງເຮົານະ ຖືກຫັກມາເຮັດຢູນິເລເວວ 4,130 ບາດ ຄືໄດ້ລະຫັດລະ 400 ເນາະ ຄື 10 ເປີເຊັນ ຊັ້ນລະ 10 ເປີເຊັນນີ້ 413 ບາດ ລວມເປັນ 844,998 ບາດ. ອັນນີ້ຄືລາຍໄດ້ ຖືວ່າບໍ່ໄດ້ຫັກໄປໃສແລ້ວ ສຳລັບລາຍໄດ້ຢູນິເລເວວ ໂຕນີ້ໄດ້ມາເຕັມໆ ຖອນມາໃຊ້ໄດ້ເລີຍເນາະ ຖອນມາໃຊ້ໄດ້ເລີຍ. ເອົາເງິນຢູ່ກະດານທີໜຶ່ງມາຈ່າຍຢູ່ແຜນທາງຫຼັງ ແຜນຢູນິເລເວວເນາະ ແຜນໜ້າມາຈ່າຍແຜນຫຼັງ ແບບນີ້. ອັນນີ້ພໍເຂົ້າໃຈເນາະ ສຳລັບຢູນິເລເວວ ຄືເຮົາຢູ່ຕຳແໜ່ງໃດກໍຢ່າເນາະ ເຮົາກໍໄດ້ນຳ 10 ຊັ້ນໝົດ. ເລເວວກັບຕຳແໜ່ງອັນດຽວກັນເນາະ ເຮົາວ່າຕຳແໜ່ງຊະ ເຫັນບໍ່ ນັບແຕ່ຕຳແໜ່ງທີໜຶ່ງຮອດຕຳແໜ່ງທີຫົກ ເຮົາໄດ້ນຳຄົນລະຫົກເທື່ອ ຢູ່ກ້ອງເຮົາພາຍໃນ 10 ຊັ້ນ. ໃນ 10 ຊັ້ນມີອົງກອນເທົ່າໃດ? 2,046 ຄົນ ເຮົາຈະໄດ້ນຳໝົດເລີຍເນາະ. ຈາກນັ້ນແລ້ວກໍຍັງບໍ່ພໍ ແມ່ນບໍ່? ໂຕທີ່ເຮົາເຂົ້າກະດານທີສອງບາດນີ້ ອັນກະດານທີໜຶ່ງຖືວ່າຈົບໄປ ອັນນັ້ນຕໍ່ຮອບໜຶ່ງເນາະ. ຖ້າວ່າມີຮອບທີສອງກໍຈ່າຍຄືກັນອີກ ມີຮອບທີສາມກໍຈ່າຍຄືກັນອີກ. ເອົາ ຢູນິເລເວວຮອບລະເທົ່າໃດ? ຮອບລະ 844,000 ບາດ ແມ່ນບໍ່? ກໍຮອບໜຶ່ງຈ່າຍສ່ຳນັ້ນ ຮອບທີສອງເດ້ ກໍຈ່າຍຄືກັນອີກ. ດັ່ງນັ້ນ ສະມາຊິກໃນ 10 ຊັ້ນນັ້ນ ຜູ້ໃດ ເຂົາເຈົ້າຖ້າໄດ້ຜູ້ລະຮອບ ເຮົາກໍໄດ້ໄປແລ້ວ. ບັດນີ້ຖ້າເຂົາເຈົ້າໄດ້ຮອບທີສອງເດ້ ເຮົາໄດ້ອີກເທື່ອໜຶ່ງ, ໄດ້ຮອບທີສາມເດ້ ໄດ້ອີກເທື່ອໜຶ່ງ, ໄດ້ 10 ຮອບ ເຮົາກໍໄດ້ນຳ 10 ເທື່ອອີກ. ໂອ້ ມັນຊິບໍ່ລວຍໄປໃສເນາະ ລະບົບເປັນຄົນຈັດການໃຫ້ໝົດ. ດັ່ງນັ້ນແລ້ວ ຈາກຄິງໜຶ່ງແລ້ວ ບັດນີ້ມາຄິງສອງ ຄິງສອງ ອັນນີ້ກະດານທີສອງ ກະດານໂອໂຕ້. ໂຕທີ່ເຮັດໃຫ້ເຮົາປະສົບຄວາມສຳເລັດແມ່ນກະດານໂຕນີ້ເນາະ. ເຖິງວ່າກະດານທີໜຶ່ງບໍ່ເຕີບໂຕ ຍົກຕົວຢ່າງເຮັດໄປເຮັດໄປແລ້ວ ບໍ່ມີຄົນເຮັດເລີຍ ແຕ່ວ່າເຮົາຫັ້ນໂຊກດີໄດ້ມາຢູ່ກະດານຂອງໂລກລະ ກະດານໂອໂຕ້ທົ່ວໂລກແລ້ວເນາະ. ຖືວ່າຕອນນີ້ນີ້ ເຖິງຄົນລາວນີ້ບໍ່ເຮັດອີກວ່າຊັ້ນຊະ ແຕ່ວ່າຄົນຕ່າງປະເທດຍັງເຮັດຢູ່ ມັນກະຈະມາຕໍ່ຢູ່ກ້ອງເຮົາລົງໄປ. ແລ້ວກະດານນີ້ກໍຈ່າຍຄືກັນກັບກະດານທີໜຶ່ງເນາະ 350 ບາດ, ກະດານທີໜຶ່ງ 35 ບາດ, ອັນນັ້ນເຮົາລົງທຶນເອງ. ກະດານທີສອງ ຫັກເອົາລາຍໄດ້ເຮົາມາຕໍ່ຍອດຄື 350 ບາດ, ເຮົາກໍມີລາຍໄດ້ຈາກສອງຄົນ ແມ່ນບໍ່ 700 ບາດ. ດັ່ງນັ້ນກໍຈະຈ່າຍແບບນີ້ຄືກັບກະດານທີໜຶ່ງ, ແຕ່ວ່າຮອບຕໍ່ມາ ເຫັນບໍ່ ເມື່ອກີ້ນີ້ໄດ້ຢູ່ທີ່ຮອບໜຶ່ງໄດ້ 16,000 ແຕ່ໂຕນີ້ໄດ້ຢູ່ທີ່ 160,000. ລາຍໄດ້ຈະເພີ່ມຂຶ້ນ 10 ເທົ່າ ແມ່ນບໍ່? ລາຍໄດ້ເພີ່ມຂຶ້ນ 10 ເທົ່າ ເພາະວ່າຕົ້ນທຶນເພີ່ມເດ້, ຕົ້ນທຶນເພີ່ມ ແຕ່ການຈ່າຍນີ້ຈ່າຍຄືກັນ ຕັ້ງແຕ່ວ່າເພີ່ມຕົວເລກຂຶ້ນ ຈາກ 35 ເປັນ 350 ບາດ. ບາດນີ້ມາຢູ່ນີ້ເຊັ່ນດຽວກັນ ເຫັນບໍ່? ຢູ່ນີ້ນີ້ກໍ ໂຕເມື່ອກີ້ກະດານທີໜຶ່ງແມ່ນຈ່າຍລະຫັດລະ 1 ບາດ, ແຕ່ມາໂຕນີ້ລະຫັດລະ 10 ບາດ ນີ້ກໍເພີ່ມຂຶ້ນ. ດັ່ງນັ້ນລາຍໄດ້ທັງໝົດນີ້ນະເນາະ ເມື່ອກີ້ນີ້ໄດ້ 800,000 ມາກະດານນີ້ໄດ້ 8 ລ້ານ, ແຕ່ກະດານນີ້ເຮົາບໍ່ໄດ້ສ້າງ ເຮົາບໍ່ໄດ້ແນະນຳ ຄືມັນໂອໂຕ້ທົ່ວໂລກເລີຍ. ຄົນປະເທດໃດມາຢູ່ກ້ອງເຮົາກໍບໍ່ຮູ້, ມາຊ້າກ່ອນເຮົາແນ່ນອນ ຕ້ອງມາຢູ່ລຸ່ມເຮົານີ້ແຫຼະໄປ. ຍັງອີກຫຼາຍໆປະເທດທີ່ຍັງບໍ່ທັນໄດ້ສະໝັກ ຍັງບໍ່ທັນໄດ້ຮູ້ King of Lead ກໍມີ ແມ່ນບໍ່? ອີກ 90 ປະເທດທີ່ເພິ່ນກຽມໄວ້ເປັນສະມາຄົມຂອງເພິ່ນ. ດັ່ງນັ້ນເຂົ້າມານີ້ກໍຖືວ່າມາຢູ່ນີ້ແຫຼະ ແມ່ນບໍ່? ດັ່ງນັ້ນມາເຮັດ King of Lead ນີ້ມີຄວາມຫວັງ ແລ້ວກໍໂອກາດສຳເລັດນີ້ງ່າຍ, ໂອກາດສຳເລັດງ່າຍໃດ໋. ພຽງແຕ່ມີສະມາຊິກເທົ່າໃດ 126 ຄົນ ເຂົ້າກະດານທີສອງ ຖືວ່າສຳເລັດແລ້ວ. ນີ້ມັນສຳເລັດງ່າຍ. ໂຕອື່ນນີ້ ເອົ້າ ມັນຕ້ອງສ້າງໄປເລື້ອຍໆເດ້, ສ້າງໄປເລື້ອຍໆ. ມີຄົນຢູ່ໃຕ້ອົງກອນເປັນຫຼັກໝື່ນຄົນ ຍັງໃຊ້ຄຳວ່າສຳເລັດບໍ່ໄດ້ເທື່ອເນາະ, ຕ້ອງເປັນຫຼັກແສນຄົນ. ແຕ່ອັນນີ້ມີຄົນໃຕ້ອົງກອນຫຼັກຮ້ອຍຄົນ ໃຊ້ຄຳວ່າສຳເລັດໄດ້ແລ້ວ, ພຽງແຕ່ລໍເວລາ. ເຮົາມາຢືນຖ້າຢູ່ກະດານທີສອງແລ້ວເດ້. ຜູ້ໃດທີ່ມາຕາມຫຼັງ ມາຕໍ່ເຮົາລົງໄປ ຕໍ່ເຮົາລົງໄປ ຕໍ່ເຮົາລົງໄປ ແບບນີ້ເນາະ. ເຫັນບໍ່? ຢູ່ນີ້ໄດ້ 800,000 ຮອບໄດ້ 160,000. ແຜນໜ້າຈະເອົາມາຈ່າຍແຜນຫຼັງນີ້ເຕັມໆເລີຍ. ຈາກ 160,000 ຫັກໄປເຮັດຢູ່ໃນເລເວລເທົ່າໃດ? 40,000 ເຫັນບໍ່? ເຫຼືອເງິນ 120,000 ສຳລັບອັນໂຕຮອບເນາະ, ສຳລັບໂຕຮອບນະ ຈາກທີ່ 160,000 ແມ່ນບໍ່? ຮອບໜຶ່ງໄດ້ 160,000 ຫັກມາເຮັດຢູ່ນີ້ ຖືວ່າ 40,000 41,000. ດັ່ງນັ້ນເຮົາເຫຼືອເງິນຢູ່ທີ່ເທົ່າໃດ? 120,000. ໂອ້ 120,000 ກໍບໍ່ທຳມະດາແລ້ວເນາະ. ຖ້າເຮົາໄດ້ຄົບຮອບກະດານທີສອງນີ້ ຈັກຮອບໜຶ່ງແລ້ວ ໂອ້ຍ ຢາກໄດ້ຫຍັງບາດນັ້ນ? ໄປເອົາກ່ອນໄດ້ເລີຍເນາະ ແມ່ນບໍ່? ໄປເອົາກ່ອນໄດ້ເລີຍ. ຢາກໄດ້ລົດ ໄປເອົາລົດໄດ້, ຢາກໄດ້ເຮືອນ ໄປເອົາເຮືອນໄດ້ ແມ່ນບໍ່? ດາວໄດ້ ຜ່ອນໄດ້. ລາຍໄດ້ມາແຕ່ໃສ? ມາຈາກກະດານນີ້ແຫຼະ. ໂອ້ ຄັນໄດ້ຈັກຮອບໜຶ່ງແລ້ວ ມັນຊິເກີດຫຍັງຂຶ້ນ? ບໍ່ລວຍຫ້າມບໍ່ຢູ່ ຫ້າມໄວ້ບໍ່ໄດ້ແລ້ວ. ຖ້າໄດ້ຈັກຮອບໜຶ່ງຂອງກະດານທີສອງ ແມ່ນບໍ່? ບາດນີ້ຍັງບໍ່ຈົບອີກ ເຫັນບໍ່? ໂຕນີ້ກໍຄືກັນ ຖ້າວ່າເຮົາມາຂຶ້ນ ເຮົາມີສະມາຊິກ 126 ຄົນຄືກັນ ຄືກັບກະດານທີໜຶ່ງເນາະ ຄືຊັ້ນທີສາມ ອັນແປດຄົນຫັ້ນນະ ແປດຄົນຫັ້ນຂຶ້ນຕຳແໜ່ງທີສາມຂອງກະດານນີ້ ກໍຖືວ່າເຮົາມີລາຍໄດ້ 11,000 ເນາະ ຫັກໄປເຮັດເປີດກະດານທີສາມ ບາດນີ້ ກະດານທີສອງ ຫັກໄປເທົ່າໃດ? 3,500 ບາດເນາະ. ກະດານນີ້ 350 ເນາະ ກະດານນີ້ ຄືແຕ່ລະກະດານມັນຈະເພີ່ມໄປ 10 ເທົ່າໂຕ ໃຫ້ຄິດວ່າຕື່ມເລກສູນໃສ່ທາງທ້າຍເນາະ ຈາກ 350 ເປັນ 3,500 ເອົາໄປເປີດກະດານທີສອງ ຄ່າທຳນຽມ ຄ່າລະບົບ ດູແລລະບົບຊ່ວຍກັນເນາະ. ອັນນີ້ຄືວ່າ 150 ບາດຕໍ່ໜຶ່ງຮອບ. ໂອ້ ຮອບໜຶ່ງນີ້ ຮອບໜຶ່ງໄດ້ເທົ່າໃດ? 120,000 ແມ່ນບໍ່? ຕໍ່ຮອບໜຶ່ງ 120,000 ແລ້ວຈ່າຍຄ່າລະບົບນີ້ ດູແລລະບົບຊ່ວຍກັນ 150 ບາດ ບໍ່ວ່າບໍ່ໄດ້ເນາະ. ເຮົາບໍ່ຂີ້ໜຽວປານນັ້ນດອກເນາະ ເຮົາມີລາຍໄດ້ຫຼັກແສນແລ້ວ ແມ່ນບໍ່? ດັ່ງນັ້ນແລ້ວ ເຮົາມາຕໍ່ກະດານນີ້ ກະດານນີ້ຄື ເຫັນບໍ່? ເລີ່ມ 3,500 ບາດ ເຮົາໄດ້ຄືເກົ່າເນາະ ເປັນເລເວລ ເປັນຕຳແໜ່ງຄືເກົ່າ ແຕ່ວ່າເຮົາກໍບໍ່ສາມາດຄວບຄຸມໄດ້ ເປັນໂອໂຕ້ທົ່ວໂລກແລ້ວ. ຖ້າເຂົ້າກະດານທີສອງໄດ້ ແນ່ນອນເຮົາກໍຕ້ອງຂຶ້ນມາກະດານທີສາມໂດຍອັດຕະໂນມັດ ຫ້າມໄວ້ຈັ່ງໃດກໍບໍ່ຢູ່ແລ້ວ ແມ່ນບໍ່? ແຕ່ຕ້ອງຂຶ້ນກະດານທີສອງໃຫ້ໄດ້ກ່ອນ. ດັ່ງນັ້ນຄ່າຮອບເມື່ອກີ້ນີ້ 160,000 ມາໂຕນີ້ 1,600,000 ເດ້ ຕື່ມເລກສູນແທ່ງທ້າຍໂຕໜຶ່ງ ແມ່ນບໍ່? ຢູ່ໃນເລເວລເດ້ ຈາກເລີ່ມຕົ້ນເມື່ອກີ້ນີ້ລະຫັດລະ 10 ບາດ ມາໂຕນີ້ລະຫັດລະ 100 ບາດ ແມ່ນບໍ່? ລວມແລ້ວສຳລັບຢູ່ໃນເລເວລກະດານທີສາມນີ້ໄດ້ 84 ລ້ານ. ໂອ້ຍເນາະ ຖ້າໄດ້ຈັກຮອບໜຶ່ງຂອງກະດານທີສາມນີ້ກໍ ໂອ້ຍ ມັນໃຊ້ຄຳວ່າລວຍໄດ້ແລ້ວເດ້ ແມ່ນບໍ່? ໃຊ້ຄຳວ່າລວຍໄດ້ແລ້ວ, ມີເງິນເກືອບ 100 ລ້ານບາດຢູ່ໃນກະເປົາເງິນແລ້ວ, ເຮັດຫຍັງກໍໄດ້ແລ້ວບາດນີ້ ແມ່ນບໍ່? ແຕ່ທາງລະບົບຍັງບໍ່ພໍອີກເນາະ. ຖ້າເຮົາຂຶ້ນນີ້ ເລເວລທີ 3 ເຮົາມີລາຍໄດ້ຈາກຊັ້ນທີ 3 ຂອງກະດານທີ 3 ນີ້ນະ, ທາງລະບົບຍັງບໍ່ພໍ ຫັກເອົາລາຍໄດ້ ເຫັນບໍ່? ຕອນນີ້ເຮົາມີລາຍໄດ້ຫຼັກແສນເນາະ ສຳລັບຊ່ອງທາງໂຕເຮົາຂຶ້ນຕຳແໜ່ງໂຕນີ້ ເອົາໄປເປີດກະດານທີ 4 ໃຫ້ກັບເຮົາ ຄື 35,000. ກະດານນີ້ 3,500 ແມ່ນບໍ່? ກະດານທີ 4 ນີ້ 35,000 ຄືເພີ່ມໄປອີກ 10 ເທົ່າ. ຄ່າທຳນຽມລະບົບຮອບລະ 300 ບາດ. ໂອ້ ຮອບໜຶ່ງນີ້ກະກ່ອນຈະຊຸດຮອດຮອບໜຶ່ງແມ່ນບໍ່? ຮອບໜຶ່ງນີ້ກະໃຫ້ຄິດເບິ່ງວ່າ ໂອ້ ລາຍໄດ້ມະຫາສານ. ອັນນີ້ດູແລຊ່ວຍກັນ ຂໍຄົນລະເລັກລະນ້ອຍ ເອົາມາດູແລລະບົບຊ່ວຍກັນ ເອົາມາພັດທະນາ. ຄືເງິນສ່ວນ 300 ບາດນີ້ ຄືຈະເອົາໄປພັດທະນາລະບົບ ເອົາໄປຕໍ່ຍອດເນາະ, ເອົາໄປເຊົ່າສະວອກເຊີເວີ ມີຫຍັງ ເອົາໄປຂະຫຍາຍຖານບິກດາຕ້າ ຫຍັງຕ່າງໆ. ອັນນີ້ໃນອະນາຄົດເດ້ເນາະ. ດັ່ງນັ້ນກະບໍ່ມີບັນຫາສຳລັບເງິນສ່ຳນີ້. ດັ່ງນັ້ນ ຈາກລ້ານຫົກແມ່ນບໍ່? ຮອບໜຶ່ງຂອງກະດານ ແຜນໜ້າຂອງກະດານນີ້ ລ້ານຫົກ ຫາກມາເຮັດຢູ່ໃນເລເວລ 400,000 ກໍຖືວ່າຍັງລ້ານສອງ. ໂອ້ ຍັງລ້ານສອງ. ເງິນ 400,000 ທີ່ຖືກຫັກໄປ ມາແລກເອົາ 84 ລ້ານ ແມ່ນບໍ່? ໂອ້ ມັນມະຫັດສະຈັນເດ້. ມັນຍັງບໍ່ເຄີຍມີແຜນໃດທີ່ເຮັດແບບນີ້ ຫາກໍມີ King of Lead ເຮັດເນາະ. ດັ່ງນັ້ນແລ້ວ ບາດນີ້ມາກະດານທີ 4 ນີ້ຄື 35,000 ແມ່ນບໍ່? ໄດ້ຄືເກົ່າ ຄືແຕ່ລະກະດານທີ່ຜ່ານມາ, ແຕ່ຮອບໜຶ່ງໄດ້ຢູ່ທີ່ 16 ລ້ານ, ຮອບໜຶ່ງໄດ້ຢູ່ທີ່ 16 ລ້ານ. ຢູນິເລເວລໄດ້ຢູ່ທີ່ 844 ລ້ານ. ອັນນີ້ຢູນິເລເວລ ເອົາໃສ່ມາຈ່າຍກໍຄືນີ້ແຫຼະ ເອົາແຜນໜ້າມາຈ່າຍແຜນຫຼັງ ແມ່ນບໍ່? ຈາກ 16 ລ້ານ ເອົາມາເຮັດຢູນິເລເວລນີ້ 4 ລ້ານ ຄືຍັງໄດ້ 12 ລ້ານ ເງິນສົດໆທີ່ເຮົາເອົາອອກຈາກລະບົບໄປໃຊ້ໄປຈ່າຍໄດ້ 12 ລ້ານຂອງແຜນໜ້າ ເອົາມາຈ່າຍຢູນິເລເວລ 4 ລ້ານ, 4 ລ້ານນີ້ມາແລກເອົາ 844 ລ້ານ. ຫ້ວຍ ມັນເປັນຕາແລກແມ່ນບໍ່? ແຕ່ວ່າອັນນີ້ລະບົບຈັດການໃຫ້ໝົດ, ເຮົາບໍ່ວົນແລ້ວ, ເຮົາຂໍແນວໃດກໍໄດ້ ໃຫ້ເຮົາຂຶ້ນກະດານທີ 2 ຖືວ່າເຮົາສຳເລັດ. ໂຕນີ້ມັນໄປອັດຕະໂນມັດຂອງເຮົາເນາະ. ດັ່ງນັ້ນ ເຫັນບໍ່ ກະດານທີ 4 ຢູ່ທີ່ເທົ່າໃດ? 35,000. ມາຈະໄປກະດານທີ 5 ບາດນີ້ ເຮົາມີລາຍໄດ້ແລ້ວ, ເພິ່ນເອົາລາຍໄດ້ຂອງເຮົາໄປຕໍ່ຍອດອີກ ເທົ່າໃດ? 350,000. ກະດານທີ 5 ນີ້ຄືເລີ່ມຕົ້ນຢູ່ທີ່ 350,000. ແຕ່ຖາມວ່າເຮົາໄດ້ຈົກເງິນບໍ່? ບໍ່ໄດ້ຈົກ, ຄືຫັກເອົາລາຍໄດ້ຂອງເຮົານີ້ໄປຕໍ່ອີກ ຄ່າລະບົບຮອບລະ 500 ເນາະ. ບາດນີ້ໄປເບິ່ງກະດານທີ 5, ອັນນີ້ຄືກະດານສຸດທ້າຍແລ້ວເນາະ. ເລີ່ມຕົ້ນຢູ່ທີ່ 350,000, ສອງລະຫັດໄດ້ເທົ່າໃດ? 700,000. ຫັກໄປອັບເປັນເລເວລທີ 2 ເປັນຕຳແໜ່ງທີ 2 ເທົ່າໃດ? 600,000. ຫ້ວຍເນາະ. ເຫຼືອເທົ່າໃດ? 100,000. ເຫຼືອ 100,000 ເອົາມາເຮັດຢູ່ໃນເລເວລ ຄືກັບຕອນທີ່ເຫຼືອ 10 ບາດເນາະ, ຕ່າງແຕ່ວ່າໂຕນີ້ມັນມາສູນຫຼາຍໂຕເນາະ, ມາຮອດກະດານທີ 5 ກະສູນມີຫ້າໂຕແລ້ວ 6,000. ດັ່ງນັ້ນບາດນີ້ເນາະ ຮອບໜຶ່ງໄດ້ຢູ່ທີ່ເທົ່າໃດ? 162 ລ້ານ. ເມື່ອກີ້ນີ້ໄດ້ຮອບໜຶ່ງ 16 ລ້ານ, ມາຄິງ 5 ນີ້ໄດ້ 162 ລ້ານ. ເຖິງວ່າເຮົາ ໂຕນີ້ເຮົາບໍ່ໄດ້ເຮັດເນາະ, ມັນໄປໂອໂຕ້ຂອງມັນ. ຂຶ້ນກະດານ 2 ໄດ້ແລ້ວ, ໂອກາດທີ່ຈະມາກະດານນີ້ ຫວາຍ ມີແນ່ນອນເນາະ, ມີແນ່ນອນ. ຈັ່ງໃດກໍມາຮອດແນ່ນອນກະດານທີ 5 ຖ້າຂຶ້ນກະດານທີ 2 ໄດ້. ຖ້າຂຶ້ນກະດານທີ 2 ບໍ່ໄດ້ກະບໍ່ໄດ້ມາແລ້ວເນາະ, ກະດານທີ 5 ນີ້ນະ ບໍ່ໄດ້ມາ ກໍຖືວ່າບໍ່ໄດ້ເງິນໃນສ່ວນນີ້ໄປ. ດັ່ງນັ້ນແລ້ວ ຢູ່ໃນເລເວລໂຕນີ້ໄດ້ 8,000 ລ້ານ. ໂອ້ ຫຼາຍ 8,000 ລ້ານສຳລັບຢູ່ໃນເລເວລ. ແລ້ວເອົາເງິນໃສມາຈ່າຍບາດນີ້? ເອົາລາຍໄດ້ຂອງເຮົາ ເຫັນບໍ່? ແຜນໜ້າເທົ່າໃດ? ໄດ້ຢູ່ທີ່ຮອບໜຶ່ງຢູ່ທີ່ 162 ລ້ານ ແຜນໜ້າເນາະ, ແຜນໜ້າຂອງກະດານທີ 5 ແຜນໜ້າ ເຫັນບໍ່? ຮອບໜຶ່ງໄດ້ຢູ່ທີ່ 162 ລ້ານ ແຕ່ເອົາມາເຮັດຢູ່ໃນເລເວລ 41 ລ້ານ ກໍຖືວ່າເຫຼືອເງິນຢູ່ທີ່ 120 ລ້ານນະເນາະ, 120 ລ້ານຕໍ່ໜຶ່ງຮອບ. ແລ້ວອັນ 41 ລ້ານນີ້ນະ ທີ່ເອົາມານີ້ກໍຄືເຮົາບໍ່ໄດ້ຈົກເງິນເດ້, ເອົາລາຍໄດ້ຢູ່ນີ້ແຫຼະມາຕໍ່ຍອດເປັນຢູ່ໃນເລເວລກະດານທີ 5 8,000 ລ້ານເນາະ, 8,000 ລ້ານ ຄືໄດ້ຈາກກະດານໂຕນີ້. ຖ້າໄດ້ກະດານໂຕນີ້ຈັກຮອບໜຶ່ງນີ້ ຄິດວ່າເປັນແນວໃດ? ໂອ້ຍເນາະ ລວຍແລ້ວເນາະ, ເປັນເສດຖີ ຫຼັກພັນລ້ານບາດ. ໂອ້ ມີເງິນພັນລ້ານບາດນີ້ບໍ່ທຳມະດາ. ຫຼາຍເລີຍເນາະ ອາຈານເນາະ ຄັກຫຼາຍ ຄັກຫຼາຍ. ມັນເປັນແບບນີ້ເນາະ. ອັນນີ້ຄືວ່າ ໂອ້ ເຂົາອອກແບບມາດີ. ລົງທຶນເທື່ອດຽວມີແຕ່ 35 ບາດ ແລ້ວກໍສ້າງທີມສອງຄົນ. ເຮົາແນະນຳຕົງສອງຄົນ ເຫຼືອນັ້ນສອງຄົນ. ຖ້າທຸກຄົນເຮັດຄືກັນ ຄົນລະສອງຄົນ ສອງຄົນ ສອງຄົນນະ ມັນກໍເຕີບໂຕມາ ເຮັດໃຫ້ທຸກຄົນນີ້ເຂົ້າມາກະດານທີສອງ. ຖ້າມາກະດານທີສອງ ກໍມີໂອກາດມາຮອດກະດານທີຫ້າ ໂດຍອັດຕະໂນມັດຂອງມັນ. ຕັ້ງແຕ່ວ່າຈະມາໄວຫຼືມາຊ້າ. ມາຮອດຕົວນີ້ແລ້ວ ອັນນີ້ບໍ່ມີກະດານທີຫົກແລ້ວເນາະ ສຸດໝົດແລ້ວ. ຕອນນີ້ມາຮອດກະດານທີຫ້ານີ້ ຄືດູແລລະບົບຊ່ວຍກັນ ຄື 1000 ບາດຕໍ່ໜຶ່ງຮອບ. ຈົບ. ຕອນນີ້ຖືວ່າໝົດສຳລັບແຜນການຕະຫຼາດເນາະ. ມີຫ້າກະດານ ມີຫົກຕຳແໜ່ງ ຫຼືວ່າຫົກເລເວວ. ຕົວນີ້ເປັນສະຫຼຸບເນາະ ຕົວນີ້ສະຫຼຸບໃຫ້. ຖ້າວ່າ ບາດນີ້ຖ້າວ່າເຮົາໄດ້ຮອບໜຶ່ງ ແຕ່ລະກະດານນີ້ໄດ້ຮອບນີ້ ໂອ້ ໄດ້ເງິນຫຼັກ 9000 ລ້ານ. 9000 ລ້ານນີ້ບໍ່ທຳມະດາເດ້ ເປັນເສດຖີແລ້ວເດ້ເນາະ ເປັນເສດຖີແລ້ວ. ດັ່ງນັ້ນແລ້ວ ສຳລັບບໍລິສັດ King of Lead ນີ້ນະ ມັນເຮັດງ່າຍເນາະ ມັນໃຊ້ຕົ້ນທຶນນ້ອຍ ແລ້ວກໍສ້າງງ່າຍ. ສ້າງງ່າຍຢູ່ບ່ອນໃດ? ຄືເປົ້າໝາຍຢາກສຳເລັດນະ ຄືສ້າງໃຫ້ເຮົາຂຶ້ນກະດານທີສອງແລ້ວກໍຈົບ. ຕໍ່ໄປເຮົາບໍ່ຢາກເຮັດ ເຮົາກະນອນຖ້າແຫຼະບາດນີ້ເນາະ ນອນຖ້າເວລາມັນຈະໄປອັດຕະໂນມັດຂອງມັນ. ແຕ່ວ່າມາຮອດຕອນນັ້ນເຮົາຊິຖ້າບໍ່? ເຮົາກໍຕ້ອງຊ່ວຍທີມງານເນາະ ຊ່ວຍທີມງານ. ເອົາ ແຕ່ລະຄົນນີ້ກໍໃຫ້ຂຶ້ນ ເພາະວ່າຢາກຊ່ວຍທີມງານໃຫ້ສຳເລັດເດ້. ຖ້າເຮົາຊ່ວຍທີມງານສຳເລັດຫຼາຍເທົ່າໃດ ໂອ້ຍເນາະ ໄປທາງໃດນີ້ກະແມ່ນວ່າສະບາຍເລີຍ. ໄປທາງໃດ ໄປທາງນັ້ນກະທີມງານເຮົາ ໄປທາງນີ້ກະທີມງານເຮົາ. ໂອ້ ໄປທາງນັ້ນກະຂ້າໝູຕ້ອນ ໄປທາງນີ້ຂ້າແບ້ ໄປທາງນີ້ລົ້ມງົວລົ້ມຄວາຍ ຖ້າເປັນຫຍັງແມ່ນບໍ່? ໂອ້ຍ ສ່ຳຊິໄປຢາມກັນ ໄປຢາມກັນ ຍາດກັນຈ່າຍເດ້ນີ້ ຍາດກັນຈ່າຍອາຫານນີ້. ແມ່ນ ສ່ຳຊິໄປຢາມກັນ ແຕ່ວ່າເຮົາຂຶ້ນກະດານສອງແລ້ວ ເຮົາບໍ່ຊ່ວຍໃຜເດ້ ໂອ້ຍ ເຮົາຊິບໍ່ມີບ່ອນໄປຢາມກັນເດ້ເນາະ. ເຮົາຊວນເຂົາມາແລ້ວ ເຮົາບໍ່ພາເຂົາສຳເລັດເດ້. ອັນນີ້ຄືຊ່ວຍກັນໃຫ້ສຳເລັດ ຊ່ວຍກັນ ຊ່ວຍເທົ່າໃດ? ຄືທຸກຄົນນີ້ບໍລິຫານຄົນລະສາມຊັ້ນ. ດັ່ງນັ້ນເຮົາຈະຊ່ວຍຄົນຢູ່ທີ່ 14 ຄົນຢູ່ກ້ອງເຮົາລົງໄປ ແມ່ນບໍ່? ບາດນີ້ສອງຄົນນັ້ນກໍຊ່ວຍ 14 ຄົນ. ອ້າວ ແຕ່ລະຄົນຊ່ວຍຄົນລະສາມຊັ້ນ ສາມຊັ້ນ ສາມຊັ້ນ ມັນກໍເຕີບໂຕໄປອັດຕະໂນມັດຂອງມັນ. ເຮົາກໍຊ່ວຍມີແຕ່ເທົ່າໃດ? 14 ຄົນ ຄືສາມຊັ້ນ ແລ້ວສອງຄົນທີ່ຕິດໂຕເຮົາລົງໄປເດ້ ກໍເບິ່ງລົງໄປອີກຊັ້ນໜຶ່ງ ສີ່ຄົນເບິ່ງລົງໄປອີກຊັ້ນໜຶ່ງ ແປດຄົນເບິ່ງລົງໄປອີກຊັ້ນໜຶ່ງ. ເນຍ ມັນກະສ່ຳນີ້ເນາະ. ການເຮັດວຽກໂຕນີ້ມັນເຮັດຊ່ວຍກັນເດ້ ເຮັດເປັນທີມ ເຮັດເປັນທີມຊ່ວຍກັນສຳເລັດ ສຳເລັດກັນຍົກທີມເລີຍ. ດັ່ງນັ້ນມາຮອດຕອນນີ້ເນາະ ມາຮອດຈຸດນີ້ແລ້ວ ອັນນີ້ນີ້ບໍ່ຢາກໄດ້ມັນກໍໄດ້ ແຕ່ວ່າຕອນນີ້ເຮົາມາວາງແຜນ ວາງແຜນເພື່ອໃຫ້ເຂົ້າກະດານທີສອງ ຄືເຮົາຈະໄປທາງລັດ ຫຼືຈະໄປແບບທຳມະດາເນາະ. ຖ້າເຮົາໄປຟັງຫ້ອງປະຊຸມໃຫຍ່ ແລ້ວແມ່ນເພິ່ນເນັ້ນໃຫ້ໜຶ່ງຄົນໜຶ່ງລະຫັດ ໜຶ່ງຄົນໜຶ່ງລະຫັດ. ແຕ່ເປັນຫຍັງເຮົາຈຶ່ງເປີດໃຫ້ສາມລະຫັດ? ຄືທີມເຮົານີ້ນະ ປະຊາກອນເຮົາກໍໜ້ອຍເນາະ ຄົນລາວນີ້ກໍບໍ່ຫຼາຍ ແລ້ວກໍເຮົາໃຫ້ມັນຂຶ້ນຕຳແໜ່ງໄວ ໄວເທົ່າທີ່ຈະໄວໄດ້. ອັນນີ້ເຮົາກໍໄປທາງລັດເດ້ ບາດນີ້ເຮົາພາກັນໄປທາງລັດ ລົງທຶນຫຼັກຮ້ອຍບາດ ມັນກໍບໍ່ໄດ້ໜັກເກີນໄປ. ແບບໜຶ່ງລະຫັດ ຫຼືແບບສາມລະຫັດ ອັນນີ້ເຮົາເລືອກເອົາຕາມຄວາມສະໝັກໃຈເນາະ. ຖ້າແບບສາມລະຫັດ ເຮົາກໍສະໝັກຊື່ເຮົາສາມເທື່ອ ເປັນຊື່ເຮົາເລີຍ ເປັນຊື່ເຮົາ ອີເມວໃຊ້ອັນເກົ່າ ເບີໂທໃຊ້ອັນເກົ່າ ເຫັນບໍ່? ລະບົບໃໝ່ນີ້ ເມວຊ້ຳກັນໄດ້ ເບີຊ້ຳກັນໄດ້ ສະບາຍ ສະບາຍເລີຍແມ່ນບໍ່? ດັ່ງນັ້ນ ຫຼືແບບໜຶ່ງລະຫັດ ອັນນີ້ກໍຄືເຮົາຈະມີອົງກອນທີ່ 126 ຄົນ ຈະເຮັດໃຫ້ເຮົານີ້ເຂົ້າກະດານທີສອງ. ເຮົາຈະສ້າງສ່ຳນີ້ ການທີ່ເຮົາຈະສ້າງທີມງານຫຼັກຮ້ອຍຄົນນີ້ນະ ແລ້ວເຮົາສຳເລັດນີ້ ໂອ້ ຂ້າພະເຈົ້າວ່າມັນຄຸ້ມຄ່າທີ່ສຸດເລີຍ. ຄືມັນຍັງບໍ່ມີບໍລິສັດໃດທີ່ໃຫ້ເຮົາສ້າງທີມງານສ່ຳນີ້ ແລ້ວເຮັດໃຫ້ເຮົາມີໂອກາດສຳເລັດຫັ້ນນະເນາະ. ຍັງບໍ່ທັນມີບໍລິສັດໃດເທື່ອ ກ້າເວົ້າໄດ້ເຕັມປາກເລີຍ ຍັງບໍ່ມີ. ຫາກໍມີ King of Lead ນີ້. King of Lead ແມ່ນຫຍັງ? ຄືລາຊາແຫ່ງຄວາມສຳເລັດເດ້. ແລ້ວແມ່ນໃຜມາເປັນຜູ້ສະໜັບສະໜູນ? ກໍຄືລາຊາ. ບາດນີ້ ໂອ້ຍ ມັນກໍເຂົ້າກັນເລີຍ ແມ່ນບໍ່? ລະບົບຂອງເຮົາມັນເຂົ້າກັນໝົດເລີຍ ມັນເຊື່ອມໂຍງກັນໝົດເລີຍ. ດັ່ງນັ້ນ ເຮົາ ຊິບໍ່ສຳເລັດມັນຊິໄປໃສ? ຖ້າເຮົາເຂົ້າມາຮອດກະດານທີສອງໄດ້ ແມ່ນບໍ່? ມັນເປັນໄປໄດ້. ບາດນີ້ຖ້າແບບສາມລະຫັດເດ ເຮົາແນະນຳຄົນດຽວມັນເຕີບໂຕໄປເທື່ອລະສອງຊັ້ນເດເນາະ ແມ່ນບໍ່? ເຮົາແນະນຳສີ່ຄົນ ເອົ້າ ແປດລະຫັດຂອງເຂົາເຈົ້າເກີດໄປອັດຕະໂນມັດ. ເຮົາ 16 ຄົນເກີດມາ 32 ລະຫັດເກີດມາ ຄືມັນໄປເທື່ອລະສອງຊັ້ນ ມັນຈະໄປໄວອີກ. ເຮົາມີສະມາຊິກພຽງແຕ່ 84 ຄົນ ທີ່ສະໝັກແບບສາມລະຫັດ ຄົນລົງທຶນຄົນລະ 105 ບາດນີ້ນະເນາະ ຖືວ່າສາມລະຫັດຂອງເຮົານີ້ເຂົ້າກະດານທີສອງລຽບຮ້ອຍແລ້ວ. ປາດ ມາຮອດຕອນນີ້ບໍ່ໃຫ້ເປັນເສດຖີຊິວ່າແນວໃດ? ຫ້າມມັນໄດ້ຢູ່ບໍ່? ມາຮອດຈຸດນີ້ແລ້ວ ບອກເລີຍວ່າອຸ່ນໃຈເລີຍເນາະ ມີຄວາມສຸກ ຍິ້ມ ໄປທາງໃດກໍຍິ້ມແລ້ວບາດນີ້ນະ ເພາະວ່າໂອກາດສຳເລັດນີ້ມີແລ້ວເດ້. ເຂົ້າກະດານທີສອງໄດ້ ໂອກາດສຳເລັດມີແລ້ວ. ໂອເຄເນາະ ມາຮອດຈຸດນີ້ ແຜນການຕະຫຼາດມີບ່ອນໃດບໍ່ເຂົ້າໃຈ ສາມາດສອບຖາມກັນໄດ້ ສາມາດສອບຖາມກັນໄດ້ເນາະ ມາຮອດຈຸດນີ້ນະ. ໂອເຄ ເປີດໂອກາດໃຫ້ຖາມເນາະ.